ຕໍ່ໄປກໍຖືວ່າເປັນຊ່ວງສຳຄັນນະ ໃນການຟັງຫົວຂໍ້ເບີກເລີກຊັ້ນຮຽນບິງເຕີປັ້ນ ຫຼືວ່າທຳມະທົ່ວໄປພື້ນຖານທີ່ມີຫົວຂໍ້ສະຫຼັບສັບປ່ຽນກັນໄປເນາະ ເພື່ອປະໂຫຍດກັບຜູ້ທີ່ມາຟັງ ຈະໄດ້ມີປັນຍາເຂົ້າໃຈຊີວິດຫຼາຍຂຶ້ນ ແລ້ວກໍຈະໄດ້ເຂົ້າໃຈທຳມະນະ ອັນທີ່ເຮົາໄດ້ຮັບນີ້ແຫຼະ ວ່າມັນສູງສົ່ງລ້ຳຄ່າຂະໜາດໃດ. ເອົາລະ ໃນມື້ນີ້ກໍເປັນຫົວຂໍ້ທີ່ມີຊື່ວ່າ ອ່ານພ້ອມກັນເນາະ ສົມທານ ໜຶ່ງ ສອງ ສາມ ຄຸນນະວິເສດຂອງການເຂົ້າຊັ້ນຮຽນຟື້ນຟູຈິດເດີມແທ້ນະ ຮ່ວມສຶກສາໂດຍ ຈິດນະພາ ຈຽງຊື່ ຫຼື ອາຈານຈິດນະພາ. ຄຸນນະວິເສດກໍຄືປະໂຫຍດທີ່ວິເສດຂອງການໄດ້ເຂົ້າຊັ້ນຮຽນສອງມື້ທີ່ຈະຮອດນີ້ ມີຊື່ວ່າຟື້ນຟູຈິດເດີມແທ້. ຟື້ນຟູຈິດຂອງເຮົາທີ່ມືດມົວເນີ້ຍ ໃຫ້ມັນສະຫວ່າງໄສໄຫວ. ການເຂົ້າຊັ້ນຮຽນເນີ້ຍ ມັນມີປະໂຫຍດວິເສດແນວໃດສຳລັບໃຜທີ່ໄດ້ເຂົ້າ? ດຽວເຮົາມາຟັງໄປພ້ອມໆກັນ ໂດຍອາຈານຈິດນະພາ ທີ່ໄດ້ກຽມຂໍ້ມູນມາເປັນຢ່າງດີແລ້ວນະ ຈາກພະໂອວາດສິ່ງສັກສິດ ແລະ ເປັນຄວາມຈິງຫຼາຍໆຢ່າງທີ່ເກີດຂຶ້ນ ທີ່ມັນເປັນປະໂຫຍດນີ້ແຫຼະ ສຳລັບຜູ້ທີ່ໄດ້ເຂົ້າຊັ້ນຮຽນນີ້. ເຮົາຈະຟັງໄປນຳກັນ ດີບໍ່ດີ? ຕັ້ງໃຈຟັງເນາະ ຫຼາຍຄົນຈະໄດ້ເຂົ້າຊັ້ນຮຽນ ຊັ້ນຮຽນນີ້ກໍຄືເສົາອາທິດນີ້ ແຕ່ເຮົາຕັ້ງໃຈຟັງກ່ອນລະກັນ. ຜູ້ນ້ອຍເນາະ ກໍຈະເປັນຕົວແທນຈິດໃຈ ຮຽນເຊີນອາຈານຈິດນະພານີ້ນະ ຂຶ້ນມາຮ່ວມສຶກສານີ້. ເພິ່ນກໍເປັນຜູ້ໜຶ່ງທີ່ຮັບທຳມະຕັ້ງແຕ່ຮຽນມະຫາໄລ ຕັ້ງແຕ່ໄວລຸ້ນ. ຫຼັງຈາກສຶກສາແລ້ວເຂົ້າໃຈ ກໍໄດ້ຕັ້ງໃຈບຳເພັນທຳນະ ສ້າງບຸນສ້າງກຸສົນໃຫ້ກັບພໍ່ຂອງເພິ່ນ ເພື່ອຈະຊຸດຊ່ວຍວິນຍານ ເພາະວ່າພໍ່ເພິ່ນໄດ້ຈາກໄປກ່ອນແລ້ວນະ. ເພິ່ນຢາກໃຫ້ພໍ່ນີ້ໄດ້ພົ້ນ ໄດ້ຮັບທຳມະ ໄດ້ພົ້ນຈາກຂຸມນະລົກ ຫຼືວ່າບ່ອນທີ່ຖືກລົງໂທດຢູ່ ໃຫ້ໄດ້ກັບຄືນເນາະ. ດ້ວຍຄວາມກະຕັນຍູນີ້ ເພິ່ນກໍໄດ້ຖືສິນກິນເຈຕະຫຼອດຊີວິດເນາະ. ຕອນນີ້ກໍອຸທິດທາງຊີວິດເພື່ອງານທຳມະ ເພື່ອໃຫ້ເກີດເປັນບຸນກຸສົນນະ ໃນການຊຸດຊ່ວຍບັນພະບຸລຸດ ພໍ່ແມ່ ແລະ ກໍຄອບຄົວຂອງເພິ່ນ. ດັ່ງນັ້ນ ເຮົາກໍຈະຕັ້ງໃຈຟັງເນາະ ໃນຫົວຂໍ້ນີ້. ຜູ້ນ້ອຍກໍຈະເປັນຕົວແທນ ຮຽນເຊີນອາຈານຈິດນະພາ ຮຽນເຊີນຫົວໜ້າຊັ້ນ ຈິດນະພາ ຈຽງຊື່. ຈາກທີ່ອາຈານເພິ່ນພົງຄຳນັບສິ່ງສັກສິດແລ້ວ ໄດ້ຍິນຄຳວ່າ ເອີ ເຮົາກໍທັກທາຍວ່າ ຈິດນະພາ ຈຽງຊື່ ຮາວ ເນາະ ແປວ່າສະບາຍດີອາຈານຈິດນະພາ. ຈິດນະພາ ຈຽງຊື່ ຮາວ. ສະບາຍດີອາວຸໂສທຸກທ່ານ, ຮຽນເຊີນທຸກທ່ານນັ່ງລົງໄດ້. ເຊຍ ເຊຍ ຈິດນະພາ ຈຽງຊື່ ແປວ່າຂອບໃຈອາຈານຈິດນະພາເນາະ. ໂອເຄເນາະ ຕົບມືດັງໆໃຫ້ກັບຫົວໜ້າຊັ້ນແດ່. ຫົວໜ້າຊັ້ນເຮົາກໍກຳລັງຝຶກຝົນເນາະ ອາວຸໂສທຸກທ່ານເນາະ. ເອົາລະ ສຳລັບໃນມື້ນີ້ກໍດ້ວຍສຳນຶກໃນພະມະຫາກະລຸນາທິຄຸນຂອງຟ້າເບື້ອງບົນ ພະຄຸນພະບັນພະຈານ ດ້ວຍບາລະມີທຳຂອງທ່ານທຳມາທິການ, ທ່ານຮອງທຳມາທິການ ແລະ ຄວາມສົ່ງເສີມເມດຕາທຳຈາກອາຈານຖ່າຍທອດເບີກທຳທຸກໆທ່ານ, ລວມກັບນັກທຳອາວຸໂສທຸກທ່ານທີ່ວ່າ ຄອຍສົ່ງເສີມຊີ້ແນະຜູ້ນ້ອຍ ໃຫ້ໄດ້ມີໂອກາດມາຮ່ວມສຶກສາຜູກບຸນສຳພັນກັບອາວຸໂສທຸກໆທ່ານໃນມື້ນີ້ເນາະ. ຫົວຂໍ້ໃນມື້ນີ້ມີຊື່ວ່າຫຍັງອາວຸໂສທຸກທ່ານ? ໜຶ່ງ ສອງ ສາມ. ຜູ້ໃດເຄີຍເຂົ້າແດ່ແລ້ວຍົກມືຂຶ້ນ ຊັ້ນຮຽນນີ້. ໂອ້ ຜູ້ຍິງຄົບແລ້ວເນາະ, ຜູ້ຊາຍເຂົ້າສາມຄົນ. ຜູ້ໃດຍັງບໍ່ເຄີຍເຂົ້າແດ່ຍົກມືຂຶ້ນ. ລຸງເຕ້ເຄີຍເຂົ້າແລ້ວ ລຸງເຕ້ຈັກເຂົ້າຫຼືເຂົ້າຍັງບໍ່ທັນຮູ້ເທື່ອເນາະ. ໂອເຄ ສຳລັບໃນມື້ນີ້ເນາະທຸກທ່ານ, ດຽວເຮົາຈະໄດ້ມາຟັງກ່ຽວກັບຊັ້ນຮຽນນີ້ ແລະ ໃນຫ້ອງນີ້ທຸກທ່ານຮັບທຳມະໝົດແລ້ວແມ່ນບໍ່ແມ່ນ? ຈື່ບໍ່ວ່າຕົວເອງຮັບທຳມະແລ້ວ? ຈື່ຫຍັງແດ່? ຈື່ຢູ່ບໍ່ເນາະວ່າຮັບຫຍັງໄປແດ່? ຜູ້ໃດຮັບທຳມະແດ່ແລ້ວຍົກມືຂຶ້ນ. ເຊັກກ່ອນວ່າເຂົ້າໃຈບໍ່ ເຈົ້າຂອງຮັບທຳມະແລ້ວເນາະ. ລຸງເຕ້ກໍຍັງບໍ່ໄດ້ຮັບທຳມະ ຮັບແລ້ວເນາະ. ເອົາລະ ສຳລັບໃນມື້ນີ້ກໍຖືວ່າ ດຽວເຮົາຈະມາຮ່ວມສຶກສາກັນໃນມື້ນີ້. ຖືວ່າມື້ນີ້ເນາະ ຄັນວ່າຢູ່ຮ້ານອາຫານກໍເອີ້ນວ່າລູກຄ້າ VIP ເນາະ. ສຳລັບທີມຊ່າງຂອງເຮົາກໍບໍ່ທຳມະດາ ເອີ້ນວ່າເປັນນັກຮຽນເນາະ ທີ່ວ່າໄດ້ມີໂອກາດມາຟັງຄຸນນະວິເສດຂອງການເຂົ້າຊັ້ນຮຽນຟື້ນຟູຈິດເດີມແທ້. ເພາະເພິ່ນບອກວ່າການທີ່ເຮົາໄດ້ມີໂອກາດຮັບທຳມະ ທຸກທ່ານຮັບທຳມະເບິດແລ້ວແມ່ນບໍ່? ເຊິ່ງບໍ່ແມ່ນຄົນທຳມະດາທົ່ວໄປທີ່ຈະມີໂອກາດໄດ້ຮັບທຳມະ. ອະດີດຕະຊາດທີ່ທຸກຄົນນັ່ງຢູ່ໃນນີ້ ລ້ວນເຄີຍບວດມາກ່ອນໃນອະດີດ ແລະ ສັ່ງສົມບຸນກຸສົນມາບໍ່ຕ່ຳກວ່າສາມຊາດ ຈຶ່ງມີໂອກາດໄດ້ຮັບທຳມະ. ແລະ ບໍ່ແມ່ນວ່າຊ່າງທຸກຄົນຈະມີໂອກາດໄດ້ຮັບທຳມະ. ລ້ວນເປັນຄົນບຸນຈຶ່ງມີໂອກາດໄດ້ມາທັງສ້າງວັດໃຫຍ່, ໄດ້ສ້າງບຸນ ແລະ ມີໂອກາດໄດ້ຮັບທຳມະພ້ອມ. ນັ້ນມາຈາກບຸນກຸສົນທີ່ທຸກທ່ານເຄີຍສັ່ງສົມມານັ້ນເອງ, ເຮົາຈຶ່ງມີໂອກາດໄດ້ຮັບທຳມະ. ແຕ່ການທີ່ຈະມີໂອກາດໄດ້ເຂົ້າຊັ້ນຮຽນປະຊຸມທຳຟື້ນຟູຈິດເດີມແທ້, ສິ່ງສັກສິດເມດຕາໄວ້ວ່າຕ້ອງມີບຸນຫ້າຊາດ. ທຸກທ່ານຮູ້ບໍ່ວ່າບາງຄົນເກີດມາມີບຸນພຽງແຕ່ໄດ້ຮັບທຳມະເທົ່ານັ້ນ. ຫຼັງຈາກຮັບທຳມະແລ້ວ ບໍ່ເຊື່ອ ບໍ່ຟັງ ບໍ່ເຂົ້າ ບໍ່ໄປ ບໍ່ເຮັດ ບໍ່ຫຍັງ, ຈົບໄປຊື່ໆ, ຄືພຽງໄດ້ຮັບທຳມະ. ແຕ່ຖ້າໃຜທີ່ຍັງມີໃຈຢາກຈະສຶກສາທຳມະ, ສະແດງວ່າທຸກທ່ານນັ້ນລ້ວນເຄີຍເປັນຜູ້ທີ່ອອກບວດຄົ້ນຫາທຳມະມາກ່ອນ, ຈຶ່ງຈະມີໂອກາດໄດ້ເຂົ້າຊັ້ນຮຽນນີ້, ມີບຸນຫ້າຊາດຈຶ່ງຈະມີໂອກາດໄດ້ເຂົ້າ. ດຽວເຮົາຈະໄປຟັງນຳກັນວ່າຊັ້ນຮຽນນີ້ນັ້ນມີປະໂຫຍດລ້ຳຄ່າພຽງໃດ. ເປັນຫຍັງເອື້ອຍດາວັນ, ເປັນຫຍັງອ້າຍສົງກາ ຈຶ່ງຢາກໃຫ້ທີມຊ່າງຂອງເຮົາທຸກຄົນໄດ້ມີໂອກາດຮັບທຳມະ? ເປັນຫຍັງແມ່ໆບຸກຄະລາກອນຟ້າເຮົາຫຼາຍໆຄົນຈຶ່ງຢາກຈະຊວນຄົນໃຫ້ໄດ້ມີໂອກາດຮັບທຳມະ ແລະ ເຂົ້າຊັ້ນຮຽນປະຊຸມທຳຟື້ນຟູຈິດເດີມແທ້? ທັງໆທີ່ບໍ່ໄດ້ເງິນຄ່າຈ້າງຈາກເຮົາແມ້ແຕ່ກີບດຽວ, ບໍ່ໄດ້ມີໃຜມາຈ້າງເຮົາອີກ, ບໍ່ໄດ້ຄ່າຕອບແທນອີກ. ແລະ ເປັນຫຍັງຫຼາຍໆຄົນທີ່ຊວນເຮົາມາ, ເຫດຜົນໃດຈຶ່ງຫວັງດີກັບເຮົາພຽງນີ້? ທຸກທ່ານຈະໄດ້ຮູ້ໃນຫົວຂໍ້ນີ້ເນາະ. ສຳລັບການທີ່ເຂົ້າຊັ້ນຮຽນປະຊຸມທຳຟື້ນຟູຈິດເດີມແທ້ ຄືໜຶ່ງເລີຍ, ເຮົາຈະໄດ້ມີໂອກາດຮ່ວມງານກັບສິ່ງສັກສິດ. ເພາະການເຂົ້າຊັ້ນຮຽນປະຊຸມທຳຟື້ນຟູຈິດເດີມແທ້ນັ້ນ ຈະບໍ່ແມ່ນພຽງແຄ່ໂລກມະນຸດທີ່ຈັດຊັ້ນຮຽນ. ເພິ່ນຈະເປີດທັງສາມໂລກ ແລະ ຫົກພູມ, ແມ້ກະທັ່ງເທບເທວາຍັງຕ້ອງລົງມາຟັງທຳ, ແມ້ກະທັ່ງບັນພະບຸລຸດເຮົາ ຫຼືວ່າຜີທີ່ຢູ່ໃນນະລົກ ທີ່ຖືກລົງໂທດຢູ່ ກໍຈະມີໂອກາດໄດ້ຮັບທຳມະ ຖ້າລູກຫຼານຄົນນັ້ນໄດ້ມີໂອກາດປະຕິບັດບຳເພັນທຳ ແລະ ຈະໄດ້ຂຶ້ນມາຟັງທຳກັບລູກຫຼານພ້ອມ. ເພິ່ນຈຶ່ງເອີ້ນວ່າຍຸກນີ້ເປັນການເຮັດວຽກ ຫຼືວ່າທຳງານຮ່ວມກັນກັບສິ່ງສັກສິດ. ເພາະສະນັ້ນ ຄະນະໃດທີ່ວ່າກຳລັງສົ່ງເສີມຄົນຢູ່ ກໍບໍ່ຕ້ອງທໍ້ໃຈ, ບໍ່ຕ້ອງເມື່ອຍໃຈ. ໃຫ້ຮູ້ໄວ້ວ່າສິ່ງສັກສິດຄອຍຢູ່ຂ້າງໆເຮົາສະເໝີ, ເພາະເຮົາບໍ່ໄດ້ເຮັດເພື່ອໂຕເອງ. ເຮົາເຮັດເພື່ອຊຸດຊ່ວຍແມ້ກະທັ່ງບາງຄົນທີ່ເກີດມາບໍ່ເຄີຍເຫັນໜ້າແມ້ກະທັ່ງຄັ້ງດຽວ, ບໍ່ເຄີຍຮູ້ຈັກກັນມາກ່ອນ. ແຕ່ເປັນຫຍັງຈຶ່ງຢາກຊວນໃຫ້ຄົນນັ້ນພົ້ນຈາກຄວາມທຸກ ແລະ ພົ້ນຈາກວຽນວ່າຍຕາຍເກີດ? ມີເຫດຜົນດຽວ, ເພາະເຮົາທຸກຄົນເປັນອ້າຍເອື້ອຍນ້ອງກັນ, ເຄີຍມາຈາກແດນນິບພານນຳກັນ, ມາເກີດໃນໂລກໃບນີ້ຊົ່ວຄາວເທົ່ານັ້ນ. ມີອາຍຸຢູ່ໄດ້ບໍ່ເກີນ 60 70 80 90 ປີ 100 ປີ ແລ້ວກໍຕາຍ, ແມ່ນບໍ່ແມ່ນ? ລວຍຂະໜາດໃດກໍຕ້ອງຕາຍ, ແມ່ນບໍ່? ມີໃຜໜີຄວາມຕາຍພົ້ນບໍ່? ຕາຍແລ້ວຕ້ອງໄປໃສຕໍ່? ຕາມກຳທີ່ເຮົາສ້າງ. ຖ້າຫາກເຮົາບໍ່ມີໂອກາດໄດ້ຮັບທຳມະ, ພະພຸດທະເຈົ້າຂອງເຮົາເພິ່ນໄດ້ຕັດໄວ້ວ່າ ຖ້າໃຜທີ່ເຮັດຜິດສິນຫ້າ ເຈີກັນໃນນະລົກແນ່ນອນ. ຕ້ອງໄປຮັບໃຊ້ກຳທີ່ຕົວເອງເຄີຍສ້າງໄວ້. ເພາະສະນັ້ນ ແມ້ກະທັ່ງຜູ້ນ້ອຍ ຖ້າບໍ່ມີໂອກາດໄດ້ຮັບທຳມະ ກໍຄົງຈະບໍ່ພົ້ນຄືກັນ. ແຕ່ການທີ່ທຸກທ່ານໄດ້ມີໂອກາດມາຮັບທຳມະນັ້ນ, ສິ່ງສັກສິດຈຶ່ງເມດຕາວ່າດ້ວຍບຸນກຸສົນທີ່ເຮົາເຄີຍສັ່ງສົມມາກ່ອນ, ເຮົາຈຶ່ງໄດ້ຮັບທຳມະ, ໄດ້ຟັງທຳ ແລະ ເຂົ້າຊັ້ນຮຽນປະຊຸມທຳຟື້ນຟູຈິດເດີມແທ້. ໃຫ້ທຸກທ່ານໄດ້ເບິ່ງໄປນຳກັນວ່າ ຕັ້ງແຕ່ມື້ແລກທີ່ເຮົາໄດ້ມີໂອກາດມາຮັບທຳມະ, ເພາະວ່າບາງຄົນມື້ນັ້ນອາດມາຮັບທຳມະ ອາດຈະມີຟ້າວແດ່ເນາະ, ອາດຈະໄດ້ຟັງໄດ້ທັນອັນນັ້ນແດ່, ອາດຈະໄດ້ຟັງອັນນີ້ແດ່ ຫຼືອາດຈະບໍ່ທັນໄດ້ຟັງແດ່. ທຸກທ່ານຮູ້ບໍ່ວ່າຕັ້ງແຕ່ມື້ທີ່ເຮົາໄດ້ມີໂອກາດມາຮັບທຳມະ ຈະມີແສງລັດສະໝີຄຸມສະຖານທຳນັ້ນຢູ່, ຈະມີທັງສາມໂລກຫົກພູມ ຮ່ວມອວຍໄຊໃຫ້ພອນ, ບໍ່ແມ່ນງານທຳມະດາ. ໃນຍຸກພະພຸດທະເຈົ້າກໍມີຮັບທຳມະເຊັ່ນດຽວກັນ, ແຕ່ຕ້ອງໝົດກິເລດເທົ່ານັ້ນ. ໃນຍຸກພະພຸດທະເຈົ້າມີພຽງແຕ່ນັກບວດ, ມີພຽງແຕ່ຜູ້ສຶກສາທຳທີ່ໝົດເຊິ່ງກິເລດຈຶ່ງຈະໄດ້ຮັບທຳມະ. ແຕ່ໃນຍຸກນີ້ເປັນຍຸກສຸດທ້າຍໄປກັບ ພະແມ່ອົງທຳຈຶ່ງເມດຕາໃຫ້ເຮົານັ້ນໄດ້ສຶກສາທຳມະກ່ອນ, ປະຕິບັດບຳເພັນທຳ, ຮັບທຳມະກ່ອນ, ແລ້ວຄ່ອຍຂັດເກົາຕົວເອງ, ເມື່ອໝົດກິເລດຈຶ່ງຈະກັບນິບພານໄດ້. ເພາະຫຍັງ? ເພາະບໍ່ຊັ້ນຈະຊ່ວຍບໍ່ທັນແລ້ວ. ເປັນຫຍັງວັດຈຶ່ງມາຢູ່ໃນເຮືອນຄົນແບບນີ້, ຈຶ່ງມາຢູ່ໃນສະຖານປະຕິບັດທຳແບບນີ້? ນີ້ກໍເອີ້ນວ່າວັດເຊັ່ນດຽວກັນ, ເປັນວັດຂອງຍຸກພະສີອານ, ຍຸກທຳມະການ, ຍຸກຂາວ. ຕອນນີ້ຜ່ານມາ 2500 ກວ່າປີແລ້ວ, ກຳລັງກ້າວເຂົ້າສູ່ທຳມະໃນຍຸກຂາວທີ່ຈະ ຊຸດຊ່ວຍຄົນໃນຄົວເຮືອນເນາະທຸກທ່ານ. ສັງເກດ ຖ້າບ້ານໃຜທີ່ມີສະຖານທຳ ເວລາທີ່ຈັດງານຮັບທຳມະ ຫຼື ເວລາທີ່ມີງານທຳມະ ຈະມີແສງລັດສະໝີຂອງສິ່ງສັກສິດປົກປ້ອງຄຸ້ມຄອງພວກເຮົາທຸກຄົນແບບນີ້ຢູ່. ເພາະສະນັ້ນແລ້ວ ໃຜທີ່ວ່າມີໂຕະພະ ໃຜທີ່ມີສະຖານທຳ ຫຼື ແມ້ກະທັ່ງຊ່າງຂອງເຮົາທີ່ວ່າກຳລັງສ້າງສະຖານທຳຢູ່ ທຸກທ່ານຮູ້ບໍ່ວ່າທຸກຢາດເຫື່ອທີ່ເຮົາທຸ່ມເທໄປ ສິ່ງສັກສິດຈົດທຸກຄັ້ງເລີຍ. ເພາະນັ້ນຄືເປັນມະຫາບຸນກຸສົນໃຫຍ່ທີ່ເຮົາໄດ້ມີໂອກາດສ້າງນັ້ນເອງ. ແລະ ໃຜທີ່ມີສະຖານທຳໃຫ້ໝັ້ນໃຈເລີຍວ່າບໍ່ໄດ້ຢູ່ຜູ້ດຽວ, ມີສິ່ງສັກສິດຄອຍປົກປ້ອງດູແລ, ໂດຍສະເພາະງານຮັບທຳມະ ຫຼື ປັ້ນເຕົ້າ. ເພິ່ນຈຶ່ງບອກວ່າຖ້າບ້ານໃດທີ່ບໍ່ຄ່ອຍເຮັດພິທີຮັບທຳມະ, ບ້ານນັ້ນຈະເສົ້າໝອງ ເພາະບໍ່ມີແສງລັດສະໝີຈາກສິ່ງສັກສິດ. ແຕ່ຖ້າປັ້ນເຕົ້າຕະຫຼອດ, ຮັບທຳມະຢູ່ຕະຫຼອດ, ສິ່ງສັກສິດຈະລົງມາຢູ່ຕະຫຼອດເວລາເລີຍ. ບ້ານນັ້ນກໍຈະດູເໝືອນແບບມີຊີວິດຊີວາ ແລະ ກໍສິ່ງສັກສິດຄອຍອົບອຸ້ມດູແລຢູ່ຕະຫຼອດເນາະທຸກທ່ານເນາະ. ເໝືອນກັບແບບນີ້ ເຫັນບໍ່ ພິທີຮັບທຳມະຂອງເຮົາ ບໍ່ແມ່ນແຄ່ໂລກມະນຸດນະ. ໃນມື້ທີ່ເຮົາຮັບທຳມະ ທີ່ທຸກຄົນເຄີຍໄດ້ຮັບທຳມະໄປ ຈະມີທັງເທບເທວາມາຢືນອາລັກຂາພິທັກປົກປ້ອງຄຸ້ມຄອງ ແລະ ໂລກມະນຸດຮັບທຳມະ ແລະ ນອກຈາກນັ້ນຄືໃນນະລົກບັນພະບຸລຸດຂອງໃຜທີ່ວ່າຖືກລົງໂທດຢູ່. ເພາະວ່າຖ້າໃຜທີ່ຕາຍໄປແລ້ວ ໄປຕາມກຳທີ່ຕົວເອງເຄີຍສ້າງ ລ້ວນຕ້ອງໄປຖືກລົງໂທດຢູ່ໃນນະລົກ, ຖືກລົງໂທດ 24 ຊົ່ວໂມງ ບໍ່ມີຢຸດພັກ. ເຮົາເຮັດວຽກຍັງມີຢຸດພັກໄດ້, ແຕ່ໃນນະລົກບໍ່ມີຄຳວ່າຢຸດພັກ. ແມ້ກະທັ່ງຕາຍແລ້ວ ຍັງຕ້ອງສາດນ້ຳເພື່ອໃຫ້ຟື້ນຂຶ້ນມາ ແລ້ວລົງໂທດຕໍ່ ໃຫ້ໄດ້ຮັບກຳຢ່າງສາສົມຕອນທີ່ເຮົາມີຊີວິດຢູ່. ເພາະສະນັ້ນແລ້ວ ຕອນເຮົາມີຊີວິດຢູ່ ຕ້ອງໝັ່ນເຮັດດີ, ເວົ້າດີ ແລະ ກະທຳແຕ່ສິ່ງທີ່ດີໆ, ຄິດແຕ່ສິ່ງທີ່ດີໆ, ເພາະກຳທີ່ເຮົາຈະໄດ້ຮັບຫຼັງຈາກນັ້ນ ມັນມາກມາຍມະຫາສານເນາະ. ນີ້ກໍຄືເປັນທັງສາມໂລກຫົກພູມທີ່ເຮົາໄດ້ມີໂອກາດຕັ້ງແຕ່ມື້ຮັບທຳມະນັ້ນເນາະ. ນີ້ເຫັນບໍ່? ແລະ ທີ່ສຳຄັນ ຕັ້ງແຕ່ມື້ຮັບທຳມະ ເຮົາໄດ້ລົງຊື່ແມ່ນບໍ່ແມ່ນ? ຊື່ແທ້ ນາມສະກຸນ ເງິນທຳບຸນຂອງເຮົາ ຈະມີພະຍາມັງກອນທອງ, ເທບມັງກອນທອງ ຈະຄາບເອົາປ້າຍຊື່ຕອນທີ່ອາຈານຖ່າຍທອດເບີກທຳ ເພິ່ນຈະມີເຜົາໃບໜຶ່ງແມ່ນບໍ່ແມ່ນ? ຈະມີຊື່ແທ້ ນາມສະກຸນ ແລະ ເງິນທຳບຸນຂອງເຮົາ. ຫຼັງຈາກເຜົາແລ້ວປຶບ ພະຍາມັງກອນກໍຈະຄາບເອົາ ອັນນີ້ເອີ້ນວ່າສານເທວະນາຄະລາດເນາະ, ເປັນສານທີ່ວ່າຈະເອົາໄປຖອນຊື່ເຮົາອອກຈາກບັນຊີຍົມມະໂລກນັ້ນເອງທຸກທ່ານເນາະ. ເມື່ອຄາບໄປແລ້ວກໍຈະລົງໄປຢູ່ທີ່ນະລົກ. ແລ້ວເຫັນບໍ່ ຊື່ໃຜທີ່ໄດ້ຮັບທຳມະແລ້ວ ທຸກຄົນເກີດມາລ້ວນມີຊື່ຢູ່ໃນນະລົກເບິດ. ພະຍາຍົມຮູ້ເບິດວ່າໃຜຈະຕ້ອງຕາຍມື້ໃດ, ຕາຍຕອນໃດ, ແລະ ໃຜເປັນຄົນກຳນົດ? ກຳນົດຈາກກຳທີ່ເຮົາເຄີຍສ້າງໃນອະດີດຕະຊາດ. ຕັ້ງແຕ່ເຮົາມີຊື່ໃນທະບຽນບ້ານປຶບ, ພະຍາຍົມກໍບັນທຶກລຽບຮ້ອຍ. ເພາະສະນັ້ນເຫັນບໍ່ ບາງຄົນຕາຍແລ້ວມີຕາອ້າ ຫຍັງເກາະ ຕາຄ້າງ, ອ້າປາກຄ້າງ, ເພາະວ່າພະຍາຍົມລົງມາຮັບເນາະ. ເພາະສະນັ້ນແລ້ວລົງມາຮັບໄປໃສ? ໄປລົງໂທດຕໍ່, ໄປເຊັກຊື່ຕໍ່. ຖ້າໃຜທີ່ຮັບທຳມະແລ້ວ ຈະມີແຖບສີຂາວປິດຊື່ໄວ້ຢູ່. ແຕ່ຖ້າໃຜທີ່ບໍ່ໄດ້ຮັບທຳມະ, ຊື່ຈະຍັງຄົງມີຢູ່ໃນນະລົກ. ເມື່ອຕາຍໄປແລ້ວ ກໍຕ້ອງໄປຖືກລົງໂທດຢູ່ໃນນະລົກຕໍ່. ແຕ່ຖ້າໃຜທີ່ໄດ້ຮັບທຳມະແລ້ວ ຕັ້ງແຕ່ມື້ນັ້ນເລີຍນະ, ຊື່ຂອງເຮົາຈະມີແຖບສີຂາວປິດຢູ່. ອັນນີ້ເປັນພະໂອວາດຂອງສິ່ງສັກສິດ ແລະ ມີປະຈັກຫຼັກຖານຫຼາຍໆຄົນ ທີ່ວ່າບາງຄົນທີ່ວ່າມີຕາທິບ ມີຍານທິບ, ສິ່ງສັກສິດພາລົງໄປເບິ່ງເລີຍ, ຈຶ່ງກໍ່ເກີດມີປະຈັກຫຼັກຖານມາກມາຍ. ເພາະສະນັ້ນເຮົາບໍ່ຕ້ອງເຊື່ອຄົນງ່າຍ, ເຮົາໝັ່ນມາສຶກສາ ແລະ ພິສູດດ້ວຍຕົວຂອງເຮົາເອງ. ເມື່ອໄປກວດກາລາຍຊື່ແລ້ວ, ສົມມຸດວ່ານ້ອງອາຍນ້ຳຮັບທຳມະແລ້ວ, ປົກກະຕິມີຊື່ຢູ່ໃນນະລົກ, ແຕ່ມື້ທີ່ຮັບທຳມະປຶບ, ມີແຖບສີຂາວປິດໄວ້, ບໍ່ມີຊື່ຂອງນ້ອງອາຍນ້ຳແລ້ວ, ໃຫ້ພະຍາຍົມກວດ, ບໍ່ມີຊື່, ເຮັດຈັ່ງໃດຕໍ່? ພະຍາມັງກອນທອງກໍຈະເອົາຊື່ຂອງເຮົາຕັ້ງແຕ່ມື້ຮັບທຳມະແລ້ວນະ, ຖອນຊື່ຈາກນະລົກໄປໄວ້ຢູ່ທີ່ດ່ານຕຣີເທບພິທັກມະຫາລາດ. ເປັນບ່ອນທີ່ຕັ້ງແຕ່ເຮົານະຍັງມີຊີວິດຢູ່, ຍັງມີລົມຫາຍໃຈ, ແຕ່ຊື່ບໍ່ໄດ້ຢູ່ໃນນະລົກແລ້ວ. ຊື່ໄປສະຖິດໄວ້ຢູ່ທີ່ເບື້ອງບົນລໍຖ້າແລ້ວ. ນັ້ນກໍຄືຢູ່ທີ່ໜ້າດ່ານຕຣີເທບພິທັກມະຫາລາດນັ້ນເອງ, ທີ່ເຮົາໄດ້ມີໂອກາດຮັບທຳມະ. ຈະມີສິ່ງສັກສິດທະຫານຟ້າຢືນປົກປ້ອງຄຸ້ມຄອງຢູ່ ນະ ບ່ອນນີ້ເນາະ. ແລະ ເຫັນບໍ່, ຊື່ຂອງເຮົາຈະຖືກຈາລຶກໄວ້ຢູ່ໃນສິລາທອງຄຳ. ນັ້ນກໍຄືເປັນຫໍຈາລຶກຊື່ຜູ້ທີ່ຮັບທຳມະແລ້ວ. ເມື່ອກີ້ຖອນມາແລ້ວເນາະ, ຖອນແລ້ວຈະໄປບັນທຶກໄວ້ນີ້, ເຫັນບໍ່? ຊື່ຂໍ້ມູນ, ຊື່ແທ້ນາມສະກຸນ, ແມ້ກະທັ່ງເງິນທຳບຸນຂອງເຮົາກະຖືກບັນທຶກໄວ້ຮຽບຮ້ອຍແລ້ວເນາະ ຕັ້ງແຕ່ມື້ທີ່ເຮົາຮັບທຳມະ, ນັ້ນກະຄືສັດທາຂອງເຮົາໃນເບື້ອງຕົ້ນ. ເພິ່ນຈຶ່ງບອກວ່າຄົນໜຶ່ງເກີດມາຮັບທຳມະໄດ້ພຽງແຕ່ຄັ້ງດຽວໃນຊີວິດເທົ່ານັ້ນ. ຕອນອາຈານບັນຍາຍ ເພິ່ນອະທິບາຍໃຫ້ຟັງ, ເພິ່ນຈຶ່ງບອກວ່າເງິນທຳບຸນກ້ອນນີ້ສຳຄັນທີ່ສຸດ. ບໍ່ແມ່ນເຮົາເອົາເງິນທຳບຸນຂອງທຸກທ່ານໄປໃສ, ບຸກຄະລາກອນບໍ່ໄດ້ແຕະແມ້ແຕ່ກີບດຽວ, ຈົກເງິນຕົວເອງທຳບຸນເຊັ່ນດຽວກັນ. ແຕ່ເງິນທຳບຸນກ້ອນນີ້ເປັນເງິນທຳບຸນກ້ອນທີ່ບໍລິສຸດ, ເປັນກ້ອນທຳອິດໃນຊີວິດຂອງເຮົາ ແລະ ຕໍ່ຈາກນັ້ນຈະບໍ່ສາມາດເພີ່ມເງິນທຳບຸນກ້ອນນີ້ໄດ້ອີກ. ເຫັນບໍ່? ອັນນີ້ກໍຄືຈະເປັນຂໍ້ມູນເນາະ, ອັນນີ້ກໍຄືຂອບໃຈບັງອອນຈຽງຊື່ ແລະ ກໍພັນທິວາຕຽນສອນຊື່. ນີ້ເປັນຂໍ້ມູນຂອງພັນທິວາຕຽນສອນຊື່ ຕັ້ງແຕ່ມື້ທີ່ໄດ້ຮັບທຳມະເນາະທຸກທ່ານເນາະ. ຊື່ແທ້ນາມສະກຸນຂອງເຮົາ ລວມທັງຜູ້ແນະນຳຮັບຮອງ ກະຖືກຈາລຶກໄວ້ໃນສິລາທອງຄຳແບບນີ້ ໄວ້ຢູ່ທີ່ຫໍຈາລຶກຊື່ ທຸກທ່ານເນາະ. ເຫັນບໍ່? ອັນນີ້ກໍຄືຖືກບັນທຶກໄວ້ຢ່າງຊັດເຈນເນາະ. ແລະ ນອກຈາກນັ້ນ ດຽວຈະໃຫ້ທຸກທ່ານໄດ້ໄປເບິ່ງກ່ຽວກັບປະຈັກຫຼັກຖານເນາະ ຂອງການທີ່ເຮົາໄດ້ມີໂອກາດມາຮັບທຳມະ ໃຫ້ທຸກທ່ານໄດ້ເຫັນພາບນຳກັນ. ເພາະວ່າຕັ້ງແຕ່ມື້ທີ່ເຮົາຮັບທຳມະ ເຮົາກໍຮັບຊື່ໆ ແມ່ນບໍ່ແມ່ນ? ເຮົາອາດຈະຍັງບໍ່ເຫັນພາບ, ດຽວຈະຂໍອາຈານຕອງເນາະ ເປີດວິດີໂອໃຫ້ກັບພວກເຮົາໄດ້ເບິ່ງ. ໂອເຄເນາະ, ດຽວເຮົາເບິ່ງໄປນຳກັນກ່ອນເນາະທຸກທ່ານເນາະ. ເຫັນບໍ່? ນີ້ກໍຄື ດຽວເຮົາຈະໄດ້ເບິ່ງໄປນຳກັນ, ແຕ່ວ່ານີ້ກໍຄືເປັນປະຈັກຫຼັກຖານຂອງຊັ້ນຮຽນປະຊຸມທຳຟື້ນຟູຈິດເດີມແທ້. ຄົນທີ່ມີໂອກາດເຂົ້າຮັບທຳມະໄດ້ ເອີ້ນວ່າຄົນບຸນສາມຊາດ. ຖ້າໃຜບຸນບໍ່ຮອດສາມຊາດ, ແມ້ຈະເອົາອາຈານທີ່ເກັ່ງຂະໜາດໃດໄປຊວນ, ກໍຈະຖືກປະຕິເສດ, ກໍຈະບໍ່ມາ, ຈະມີເຫດປັດໄຈໃຫ້ບໍ່ມາ. ແມ້ກະທັ່ງບາງຄົນຄຸກເຂົ່າຢູ່, ກໍຈະກັບບ້ານດ່ວນກໍມີ. ຜູ້ນ້ອຍເຄີຍເຫັນຫຼາຍຄັ້ງເລີຍ, ອີ່ແມ່ກັບແລ້ວເດີລູກ ໄປເລີຍ, ອີ່ແມ່ໄປແລ້ວເດີລູກ ໄປເລີຍ, ໄປກາງພິທີເລີຍ. ເພາະສະນັ້ນແລ້ວ, ຖ້າບຸນກຸສົນບໍ່ເຖິງພ້ອມ, ຈະມີເຫດໃຫ້ເຮົາໄດ້ອອກຫ່າງຈາກການຮັບທຳມະ ຫຼື ຊາດນັ້ນກໍບໍ່ໄດ້ມີໂອກາດຮັບທຳມະເລີຍ. ແຕ່ຖ້າໃຜທີ່ມີບຸນສາມຊາດແລ້ວ, ມີບຸນຄົບຫ້າຊາດ, ຈະມີໂອກາດໄດ້ເຂົ້າຊັ້ນຮຽນປະຊຸມທຳຟື້ນຟູຈິດເດີມແທ້, ເປັນການຟື້ນຄືນຈິດພຸດທະຂອງເຮົາໃຫ້ສະຫວ່າງກະຈ່າງໃສ ແລະ ເພິ່ນບອກວ່າເຮົາຈະໄດ້ມີໂອກາດຮັບນ້ຳທິບ, ປະໂລມນ້ຳທິບ ແລະ ເພີ່ມປັນຍາໃຫ້ກັບໂຕເຮົານັ້ນເອງ. ອັນນີ້ກໍຄືເປັນປະຈັກຫຼັກຖານທີ່ເກີດຂຶ້ນຈິງ. ນີ້ກໍຄືເປັນຮູບພາບຢູ່ສາມປະເທດ. ທັງສາມຮູບນີ້ເປັນຊັ້ນຮຽນປະຊຸມທຳຟື້ນຟູຈິດເດີມແທ້, ຈັດຢູ່ສາມປະເທດ ໃນເວລາທີ່ແຕກຕ່າງກັນ, ຈັດຢູ່ຄົນລະບ່ອນ, ອາຈານຖ່າຍທອດເບີກທຳຄົນລະບ່ອນ, ບໍ່ໄດ້ມີຫຍັງກ່ຽວຂ້ອງກັນ. ແຕ່ວ່າ ຍົກຕົວຢ່າງກໍຄືຂອງປະເທດອິນໂດເນເຊຍ ແລະ ມີປະເທດໄທ ແລະ ມີທີ່ປະເທດໄຕ້ຫວັນ. ເໝືອນຂອງອິນໂດເນເຊຍ ມີນັກຮຽນຄົນໜຶ່ງທີ່ຈະມາເຂົ້າເໝືອນຊັ້ນຮຽນປະຊຸມທຳເໝືອນກັບເຮົາໃນເສົາອາທິດນີ້ແຫຼະ, ແຕ່ບັງເອີນຜູ້ຊາຍຄົນນັ້ນເປັນຄົນທີ່ວ່າເປັນນັກຈິດຕະກອນ. ຈິດຕະກອນໝາຍເຖິງນັກແຕ້ມຮູບ, ນັກແຕ້ມຮູບທີ່ສາມາດວາດຮູບໄດ້. ລາວໄດ້ມີໂອກາດມາເຂົ້າຊັ້ນຮຽນປະຊຸມທຳຟື້ນຟູຈິດເດີມແທ້, ເປັນຄົນໃໝ່ຄືເຮົາເລີຍ, ແລ້ວໄດ້ມາເຂົ້າໃນເສົາອາທິດເໝືອນກັນກັບເຮົາ. ຫຼັງຈາກທີ່ເຂົ້າແລ້ວປຶບ, ໃນຂະນະທີ່ເຂົ້າຊັ້ນຮຽນຢູ່, ສິ່ງສັກສິດເມດຕາໃຫ້ເພິ່ນນັ້ນໄດ້ເຫັນພາບ. ທຸກທ່ານສັງເກດເນາະ, ພາບ ໄດ້ເຫັນພາບ. ຖ້າເຮົາເປັນຄົນປົກກະຕິກໍຈະເຫັນອາຈານບັນຍາຍແມ່ນບໍ່? ເຫັນໂຕະພະ, ເຫັນສ່ຳນີ້ແມ່ນບໍ່ແມ່ນ? ແຕ່ມື້ນັ້ນສິ່ງສັກສິດເຮັດປະຈັກຫຼັກຖານກໍຄືໃຫ້ຊາຍຄົນນັ້ນໄດ້ເຫັນພາບ. ພາບກໍຄືຢູ່ດີໆກໍເຫັນວ່າເບື້ອງເທິງບໍ່ໄດ້ມີແຄ່ເພດານແບບນີ້ນະ, ມີສິ່ງສັກສິດລອຍຢູ່ເຕັມເລີຍ ໃນຊັ້ນປະຊຸມທຳຟື້ນຟູຈິດເດີມແທ້ ຢູ່ ນະ ສະຖານທຳນັ້ນເລີຍ. ມີສິ່ງສັກສິດ, ມີອາດບົວ, ມີພະອາຈານ, ມີສິ່ງສັກສິດຫຼາກຫຼາຍພະອົງ ຢູ່ປົກປ້ອງຄຸ້ມຄອງດູແລເຮົາ ນະເບື້ອງເທິງ. ແລະ ນອກຈາກນັ້ນ ເຫັນບໍ່ທຸກທ່ານ, ດ້ານໃນກໍຄືແຍກຍິງແຍກຊາຍຄືກັນກັບເຮົານັ່ງແບບນີ້ເລີຍ ແມ່ນບໍ່ແມ່ນ? ຜູ້ຍິງນັ່ງຟາກໜຶ່ງ, ຜູ້ຊາຍນັ່ງຟາກໜຶ່ງ. ແລະ ທຸກທ່ານ ຖ້າຊູມໄດ້ ທຸກທ່ານຈະເຫັນຂ້າງໆຕັ່ງຂອງເຮົາ ຈະມີວິນຍານສີຂາວໆຢູ່ທາງຂ້າງ. ນັ້ນກໍຄືວິນຍານຂອງບັນພະບຸລຸດເຮົານັ້ນເອງ. ລູກຫຼານຄົນໃດທີ່ໄດ້ມີໂອກາດມາເຂົ້າຊັ້ນຮຽນປະຊຸມທຳຟື້ນຟູຈິດເດີມແທ້ ຈະມີບັນພະບຸລຸດມາຟັງທຳຢູ່ຂ້າງໆ. ເພາະສະນັ້ນເພິ່ນຈຶ່ງບອກວ່າເວລາຟັງທຳບໍ່ໃຫ້ຫຼັບນະ, ໃຫ້ເຮົາຕັ້ງໃຈ. ເພ ເພາະບັນພະບຸລຸດຂອງເຮົາທີ່ຕາຍໄປແລ້ວ ຈະມີໂອກາດໄດ້ຂຶ້ນມາເພື່ອຟັງທຳກັບລູກຫຼານ. ເມື່ອໃດທີ່ລູກຫຼານຫຼັບ, ບໍ່ໄດ້ຍິນ, ປິດຫູ, ຫຼັບຕາ, ບັນພະບຸລຸດກໍຈະບໍ່ເຫັນ ແລະ ຈະບໍ່ໄດ້ຟັງ. ແມ້ກະທັ່ງບາງຄົນນະ ຖືກບັນພະບຸລຸດສະກິດແລ້ວກໍຕົບຂ້າງໆເລີຍນະທຸກທ່ານເນາະ. ມີຫຼາຍຄົນທີ່ເຄີຍເຈີປະຈັກຫຼັກຖານແບບນີ້ ເພາະວ່າກວ່າວິນຍານໜຶ່ງຈະພົ້ນຈາກການລົງໂທດໃນນະລົກ ເພື່ອມານັ່ງຟັງທຳມະກັບເຮົາ ບໍ່ແມ່ນເຫດບັງເອີນ ແລະ ບໍ່ແມ່ນເຫດປັດໄຈທີ່ທຳມະດາ. ບໍ່ຮູ້ວ່າໃນຊາດໜຶ່ງທີ່ລູກຫຼານບຳເພັນທຳ ຈະໄດ້ມີໂອກາດມາພຽງຈັກກີ່ຄັ້ງ. ເພາະສະນັ້ນແລ້ວ ການທີ່ເຮົາໄດ້ມີໂອກາດມາເຂົ້າຊັ້ນຮຽນປະຊຸມທຳ ຟື້ນຟູຈິດເດີມແທ້ແບບນີ້ ໃນນະລົກເຮົາກໍຈະມີໂອກາດໄດ້ ບັນພະບຸລຸດຂອງເຮົາກໍຈະໄດ້ມີໂອກາດໄດ້ຂຶ້ນມາຟັງທຳກັບລູກຫຼານ. ດຽວທຸກທ່ານຈະໄດ້ເບິ່ງກ່ຽວກັບມື້ທີ່ເຮົາຮັບທຳມະເນາະ, ຮັບທຳມະເຮົາຈະໄດ້ຮູ້ວ່າເປັນແບບໃດ ແລະ ວິເສດແບບໃດ ໃຫ້ທຸກທ່ານໄດ້ເຫັນພາບໄປນຳກັນ. ດີບໍ່ດີ? ນີ້ກໍຄືພິທີຮັບທຳມະ ຕັ້ງແຕ່ມື້ທີ່ເຮົາໄດ້ມີໂອກາດຮັບທຳມະ ຢູ່ແບບໃດກໍຈະເປັນແບບນີ້. ອັນນີ້ເປັນການເຮັດວິດີໂອຂຶ້ນມາເພື່ອໃຫ້ທຸກທ່ານໄດ້ເຫັນພາບຕົວຈິງ. ເຮັດມາຕາມຫຍັງ? ບໍ່ແມ່ນຢູ່ຊື່ກໍສ້າງຂຶ້ນມາເດີທຸກທ່ານ, ເຮັດຕາມເຜົ່າວາດຂອງສິ່ງສັກສິດທີ່ເມດຕາໄວ້ນັ້ນເອງເນາະ. ດຽວເຮົາຈະເບິ່ງວິດີໂອນີ້ໄປພ້ອມໆກັນ. ຕໍ່ມາທຸກທ່ານ, ເຮົາຈະໄດ້ຮູ້ວ່າອານິສົງຂອງການເຂົ້າຊັ້ນຮຽນຟື້ນຟູຈິດເດີມແທ້, ນອກຈາກທີ່ຊື່ເຮົາໄດ້ຖືກໄປໄວ້ຢູ່ແດນພຸດທາໄລ, ຄືເຮົາຍັງມີຊີວິດຢູ່ນະ, ແຕ່ຊື່ຂອງເຮົາຈະໄປສະຖິດໄວ້ຢູ່ສະຫວັນຊັ້ນດຸສິດ, ສະຫວັນຊັ້ນຕົ້ນເລີຍ, ເປັນບ່ອນທີ່ພະສີອານຢູ່ ນະ ປັດຈຸບັນ. ຄືເມື່ອໃດທີ່ເຮົາລະກາຍສັງຂານ, ລົງໄປເຊັກຊື່ໃນນະລົກແລ້ວ, ບໍ່ມີຊື່ຂອງເຮົາແລ້ວ, ຂຶ້ນໄປບຳເພັນຕໍ່ຢູ່ເທິງເບື້ອງບົນ, ເມື່ອໝົດກິເລດ, ກະກັບຄືນແດນນິບພານເລີຍ. ຕ່າງຈາກຄົນທົ່ວໄປທີ່ບໍ່ມີໂອກາດໄດ້ຮັບທຳມະ, ທີ່ບໍ່ມີໂອກາດໄດ້ເຂົ້າຊັ້ນຮຽນປະຊຸມທຳຟື້ນຟູຈິດເດີມແທ້, ຈະເປັນພຽງແຄ່ຄົນຄົນໜຶ່ງອາດຈະລ່ຳລວຍນະ ຕອນມີຊີວິດຢູ່, ອາດຈະຫາເງິນໄດ້ຫຼາຍຕອນມີຊີວິດຢູ່, ແຕ່ຕາຍໄປໃຜຈະຮູ້, ເພາະເງິນກີບດຽວກະເຜົາໄປໃຫ້ເຮົາບໍ່ໄດ້. ໂລງແມ້ຈະລວຍຂະໜາດໃດ ກະໃສ່ໄດ້ພຽງແຄ່ຮ່າງກາຍໜຶ່ງ. ເປັນຫຍັງທຸກທ່ານຈຶ່ງສັງເກດວ່າມີຕຽນສອນຊື່ອາວຸໂສ ແລະ ບຸກຄະລາກອນຫຼາຍໆທ່ານ ທີ່ຕັ້ງໃຈອຸທິດທຸ່ມເທເສຍສະຫຼະທັງຊີວິດ, ແມ້ກະທັ່ງບໍ່ມີເງິນຄ່າຈ້າງແມ້ແຕ່ກີບດຽວ, ແຕ່ທຸ່ມເທທັງຊີວິດເພື່ອປະຕິບັດບຳເພັນທຳ, ເພາະເພິ່ນຮູ້ດີວ່ານີ້ຄືມັກຜົນໄລຍະຍາວ ແລະ ຈະຢູ່ຕິດໂຕເຮົາໄປທຸກພົບທຸກຊາດ. ເງິນຄຳກຳແກ້ວບໍ່ສາມາດຕາມໂຕເຮົາໄປໄດ້. ມີພຽງແຕ່ບຸນກຸສົນ ແລະ ບາບຕອນເຮົາມີຊີວິດຢູ່ເທົ່ານັ້ນຈຶ່ງຈະຕິດໂຕເຮົາໄປໄດ້. ແລະ ທຸກທ່ານ, ການທີ່ມາເຂົ້າຊັ້ນຮຽນປະຊຸມທຳຟື້ນຟູຈິດເດີມແທ້ໃນເສົາອາທິດນີ້ເນາະ, ທຸກທ່ານຈະໄດ້ຟັງທຳ 10 ຫົວຂໍ້, 10 ກັນໃຫຍ່. ສະໄໝພະພຸດທະເຈົ້າເຄີຍຈັດຊັ້ນຮຽນປະຊຸມທຳຟື້ນຟູຈິດເດີມແທ້ ຫຼື ເວົ້າທຳມະ 10 ກັນໃຫຍ່ ໃນການເຜີຍແຜ່ທຳຂອງເພິ່ນຕະຫຼອດ 45 ປີ ພຽງແຕ່ 16 ຄັ້ງເທົ່ານັ້ນທີ່ເພິ່ນໄດ້ຈັດຊັ້ນຮຽນ. ເພາະວ່າຫຍັງ? ສະໄໝພະພຸດທະເຈົ້າ ໜຶ່ງ ຄົນຖ່າຍທອດຕ້ອງພ້ອມ, ສອງ ສະຖານທີ່ຕ້ອງພ້ອມ, ສາມ ຄົນຟັງ ຫຼື ຄົນຮັບຕ້ອງພ້ອມ. ຖ້າມີສິ່ງໃດສິ່ງໜຶ່ງບໍ່ພ້ອມ, ເພິ່ນຈະບໍ່ຈັດ. ໃນສະໄໝຂອງເພິ່ນຈຶ່ງຈັດໄດ້ພຽງແຕ່ 16 ຄັ້ງເທົ່ານັ້ນ, ເປັນຊັ້ນປະຊຸມທຳມະຫາຊາດ. ແລະ ຄັ້ງນີ້ທີ່ທຸກທ່ານຈະມີໂອກາດໄດ້ມາເຂົ້າໃນວັນເສົາ, ວັນອາທິດນີ້ ບໍ່ແມ່ນເຫດບັງເອີນ. ລ້ວນເປັນບຸນກຸສົນທີ່ເຮົາເຄີຍສັ່ງສົມມາກ່ອນ. ເຮົາຈະໄດ້ຟັງທຳ 10 ຫົວຂໍ້ ແລະ ໜຶ່ງຫົວຂໍ້ໃນຕອນທີ່ເຮົາຟັງທຳນະທຸກທ່ານ ສາມາດສະຫຼາຍກຳໄດ້ຈັກວິບາກກຳທຸກທ່ານ? 200 ຫົວຂໍ້, 200 ວິບາກກຳນ້ອຍຕໍ່ໜຶ່ງຫົວຂໍ້. ເພາະສະນັ້ນ ໃນເສົາອາທິດນີ້ ເຮົາຈະໄດ້ຟັງຈັກຫົວຂໍ້? 10 ຫົວຂໍ້. 10 ຄູນ 200 ອອກເທົ່າໃດທຸກທ່ານ? ອອກເທົ່າໃດອ້າຍນ້ຳ? 2,000 ວິບາກກຳນ້ອຍ. ບາງຄົນບອກວ່າ ເອົ້າ ເປັນຫຍັງຈຶ່ງເປັນວິບາກກຳນ້ອຍ? ວິບາກກຳນ້ອຍ ຟັງເດີ້ວ່ານ້ອຍສ່ຳໃດ ທີ່ສິ່ງສັກສິດຈະສະຫຼາຍໃຫ້. ໜຶ່ງ ແຂນຂາດ ກໍຍັງເອີ້ນວິບາກກຳນ້ອຍນະ. ສອງ ບ້ານໄຟໄໝ້ ກໍເອີ້ນວິບາກກຳນ້ອຍນະ ທີ່ສິ່ງສັກສິດຈະປັດເປົ່າໃຫ້ ແທນທີ່ຈະເກີດກັບຄົນຄົນນັ້ນໃນໄວໆນີ້ ຫຼື ໃນມື້ໃດມື້ໜຶ່ງ. ແຕ່ມື້ນັ້ນໃຜທີ່ໄດ້ມາເຂົ້າ, ສິ່ງສັກສິດເມດຕາໄວ້ວ່າ ຈະສະເດາະເຄາະໃຫ້ ຟັງໜຶ່ງຫົວຂໍ້ 200 ວິບາກກຳນ້ອຍຈະສະຫຼາຍໄປ. ເມື່ອເຮົາຟັງຄົບ 10 ຫົວຂໍ້ 2,000 ວິບາກກຳນ້ອຍຈະຖືກສະຫຼາຍໄປ. ວິບາກກຳໃຫຍ່ເປັນຈັ່ງໃດ? ຖ້າເອີ້ນວ່າວິບາກກຳໃຫຍ່ຄືຄໍຂາດບາດຕາຍ ຈຶ່ງເອີ້ນວິບາກກຳໃຫຍ່. ຖ້າແຂນຂາດ, ຂາຂາດ, ພິການ, ອຸບັດຕິເຫດ, ລົດຕຳ ນູ້ນນີ້ນັ້ນ ເອີ້ນວິບາກກຳນ້ອຍເບິດ. ແຕ່ການທີ່ເຮົາມາເຂົ້າຊັ້ນຮຽນປະຊຸມທຳເສົາອາທິດນີ້ ທັງ 2,000 ວິບາກກຳນັ້ນ ແທນທີ່ຈະໄປເຈີນັ້ນເຈີນີ້ 2,000 ຄັ້ງຈະຖືກສະຫຼາຍໄປ, 2,000 ວິບາກກຳນ້ອຍຈະຖືກສະຫຼາຍໄປ. ດີບໍ່ດີທຸກທ່ານ? ນີ້ກໍຄືເປັນຄວາມເມດຕາຂອງສິ່ງສັກສິດເນາະ. ອັນນີ້ບໍ່ແມ່ນຄົນທຳມະດາທົ່ວໄປເວົ້າ, ເປັນພະໂອວາດຂອງພະອາຈານຈີກົງທີ່ໃຫ້ໄວ້ໃນວັນທີ 5 ເດືອນ 5 ປີ 2018 ນັ້ນເອງທຸກທ່ານ. ນີ້ກໍຄືເປັນຄຸນວິເສດຂອງການທີ່ເຮົາໄດ້ມີໂອກາດມາເຂົ້າຟັງທຳເນາະ. ແລະ ນອກຈາກນັ້ນ ໃນຊັ້ນຮຽນປະຊຸມທຳ ເຮົາຈະມີໂອກາດໄດ້ກິນເຈຢູ່ສານທຳເຮົານີ້ເນາະ. ຕອນທີ່ເຮົາມາເຂົ້າຊັ້ນຮຽນສອງມື້ ເສົາອາທິດ ເພິ່ນຈະໃຫ້ກິນເຈຄົບທັງເຊົ້າ, ສວຍ, ແລງ, ເຊົ້າ, ສວຍ, ແລງ. ຖ້າສອງມື້ເປັນຈັກຄາບທຸກທ່ານ? ຫົກຄາບແມ່ນບໍ່ແມ່ນ? ສິ່ງສັກສິດເມດຕາໄວ້ວ່າ ຜູ້ທີ່ຝຶກຝົນຕັ້ງໃຈກິນເຈ ແມ້ແຕ່ໜຶ່ງຄາບນະ ໜຶ່ງຄາບ ຈະສາມາດສະຫຼາຍກຳໄດ້ 30 ວິບາກກຳນ້ອຍ. ແຄ່ກິນເຈຊື່ນະທຸກທ່ານ ແຄ່ກິນເຈໜຶ່ງຄາບນະ ສາມາດສະຫຼາຍກຳໄດ້ 30 ວິບາກກຳນ້ອຍ. ເພາະວ່າການກິນເຈນັ້ນເປັນອານິສົງມະຫາສານ. ໜຶ່ງ ຈິດເມດຕາເຮົາກໍ່ເກີດ. ເຮົາບໍ່ຢາກບຽດບຽນຊີວິດຂອງໃຜ. ເຮົາມີຊີວິດເລືອດເນື້ອ, ສັດກໍມີຊີວິດເລືອດເນື້ອ ບໍ່ຕ່າງຫຍັງກັບເຮົາເລີຍ. ພະພຸດທະອົງເຄີຍຕລັດໄວ້ວ່າ ທຸກສັບພະສິ່ງ ບໍ່ວ່າຈະຄົນຫຼືສັດ ລ້ວນເຄີຍເກີດມາເປັນພີ່ນ້ອງກັນມາກ່ອນ. ສັດເຫຼົ່ານັ້ນເຄີຍເກີດເປັນມະນຸດຄືກັນກັບເຮົານີ້ແຫຼະ, ແຕ່ເຮັດຜິດສິນ ຕາຍໄປ ຈຶ່ງໄດ້ໄປຊົດໃຊ້ກຳເກີດເປັນສັດ. ແຕ່ຈິດຍານຂອງເຂົາກໍຍັງຄົງເປັນຈິດຍານຂອງພຸດທາສິງຫະສິດ ຫຼືເຄີຍເປັນຄົນຄືກັນກັບເຮົານັ້ນແຫຼະ. ເພິ່ນຈຶ່ງບອກວ່າ ເປັນຫຍັງຈຶ່ງບໍ່ຕ້ອງໃຫ້ເຮົາໄປບຽດບຽນຊີວິດເຂົາ? ເພາະເຂົາກໍມີຊີວິດຈິດຍານ, ເຂົາມີພໍ່ມີແມ່ ລ້ວນຮັກຊີວິດຂອງເຂົາ. ຖ້າເຮົາບໍ່ໄປບຽດບຽນເຂົາ, ສິ່ງສິດເມດຕາໄວ້ວ່າຈະສາມາດສະຫຼາຍກຳໄດ້ 30 ວິບາກກຳນ້ອຍ. ຖ້າກິນຫົກຄາບ ຫົກ 38 180 ວິບາກກຳນ້ອຍ ຈາກການກິນເຈໜຶ່ງຄາບ. ເພາະສະນັ້ນ ເຖິງແມ້ຈະຈົບຊັ້ນຮຽນປະຊຸມທຳຟື້ນຟູຈິດເດີມແທ້ເສົາອາທິດນີ້, ຫຼັງຈາກນັ້ນ ສົມມຸດວ່າວັນສິນ 1 ຄ່ຳບໍ, 15 ຄ່ຳ, 8 ຄ່ຳບໍ ຫຼື 4 ຄ່ຳ ແລ້ວແຕ່ເຮົາ. ຫຼືມື້ນັ້ນອາດຈະບໍ່ແມ່ນວັນສິນ ແຕ່ເປັນວັນເກີດຂອງເຮົາ. ບາງຄົນເກີດວັນພະຫັດ, ທຸກໆວັນພະຫັດເຮົາກິນເຈດີກວ່າ. ກິນເຈໜຶ່ງຄາບ ສະຫຼາຍກຳໄດ້ 30 ວິບາກກຳນ້ອຍ. ຂໍພຽງແຕ່ເຮົາຕັ້ງໃຈຝຶກຝົນ. ການກິນເຈບໍ່ຍາກເລີຍ, ພຽງແຕ່ເອົາເນື້ອສັດອອກ, ແລ້ວເຄື່ອງປຸງກໍຄືເກືອ, ແປ້ງນົວ, ນ້ຳຕານ, ຊອດ, ເຫັດຫອມ, ຟ້າໄທ ອີ່ຫຍັງຕ່າງໆ ຂອງເຈມີຄົບໝົດເລີຍ. ເຮົາສາມາດແຕ່ງໄດ້ແຕ່ງຄືເກົ່າເລີຍ, ພຽງແຕ່ປ່ຽນເຄື່ອງປຸງ ແລະ ເປັນສ່ວນປະສົມທີ່ບໍ່ມີເນື້ອສັດ ແລ້ວເອົາເນື້ອສັດອອກ. ພຽງສ່ຳນັ້ນກໍເປັນອາຫານທີ່ບໍລິສຸດ, ບໍ່ໄດ້ບຽດບຽນຊີວິດໃຜແລ້ວ. ທຸກທ່ານກໍສາມາດຝຶກຝົນກິນຕໍ່ໄດ້, ດີບໍ່ດີ? ເພາະວ່າການກິນເປັນເລື່ອງສ່ວນບຸກຄົນ, ບໍ່ມີໃຜສາມາດໄປບັງຄັບໃຜໄດ້. ແມ້ອາຈານດາລະວັນ, ແມ້ວ່າອ້າຍສົງກາຈະຮູ້ດີວ່າການກິນເຈນັ້ນດີພຽງໃດ, ກໍບໍ່ສາມາດໄປບັງຄັບເຮົາໄດ້. ມັນຕ້ອງເກີດມາຈາກສັດທາຂອງໂຕເຮົາເອງ. ໃຫ້ເຮົາໝັ່ນສຶກສາໄປເທື່ອລະໜ້ອຍ, ສຶກສາໄປເທື່ອລະໜ້ອຍ ຈົນກະທັ່ງຈະກໍ່ເກີດສັດທາຂອງເຮົາ. ກິນວັນສິນກໍໄດ້, ກິນວັນເກີດກໍໄດ້, ກິນເປັນສິລິມົງຄຸນໃຫ້ກັບຕົວເອງ. ບໍ່ແນ່ເດ້ທຸກທ່ານ, ຖ້າເຮົາເຄົາລົບຕົວເອງພຽງພໍ, ເຮົາຈະເປັນຄົນໜຶ່ງທີ່ລວຍຂຶ້ນ, ເພາະເຮົາບໍ່ດູຖູກຕົວເອງ. ເມື່ອເຮົາບໍ່ດູຖູກຕົວເອງ, ຈະມີແຕ່ສິ່ງທີ່ດີໆເຂົ້າມາເນາະ. ແລະ ນອກຈາກນັ້ນທຸກທ່ານ, ຜູ້ທີ່ຕັ້ງປະນິທານກິນເຈຕະຫຼອດຊີວິດ, ໃນຫ້ອງນີ້ຜູ້ໃດຕັ້ງປະນິທານກິນເຈຕະຫຼອດຊີວິດແດ່ ຍົກມືຂຶ້ນ. ທີ່ຕັ້ງໃຈໄວ້ແລ້ວວ່າຈະກິນເຈຕະຫຼອດຊີວິດເນາະທຸກທ່ານເນາະ. ສິ່ງສັກສິດເມດຕາໄວ້ວ່າ ສະຫຼາຍກຳໄດ້ລຽບຮ້ອຍເລີຍ 1200 ວິບາກກຳໜັກ. ບໍ່ແມ່ນນ້ອຍນະ, ອັນນີ້ຄືວິບາກກຳໜັກ ເຖິງຂັ້ນຊີວິດສະຫຼາຍໄປແລ້ວ 1200 ເຄາະໃຫ້ເຮົາລຽບຮ້ອຍແລ້ວ. ເພາະວ່າເລີ່ມເປັນຄົນທີ່ມີຈິດພຸດທະ, ເລີ່ມກ້າວເຂົ້າສູ່ການເປັນພຸດທະໂພທິສັດ, ກໍຄືໃນມື້ທີ່ເຮົາຕັດສິນໃຈທີ່ບໍ່ບຽດບຽນຊີວິດໃຜອີກແລ້ວ, ຈຶ່ງເປັນອານິສົງທີ່ມະຫາສານ. ອັນນີ້ເປັນສິ່ງສັກສິດເມດຕາພະໂອວາດໄວ້. ແລະ ນອກຈາກນັ້ນ, ໃຜທີ່ວ່າໝັ່ນມາສ້າງບຸນຢູ່ຕະຫຼອດ, ທີ່ຈິງແລ້ວການສ້າງບຸນທຸກຈຸດລ້ວນມີບຸນກຸສົນມະຫາສານ, ແຕ່ຖ້າໃຜທີ່ ອັນນີ້ສິ່ງສັກສິດເມດຕາຍົກຕົວຢ່າງມາໜຶ່ງຂໍ້ ກໍຄືການແຄ່ສ້າງບຸນ ສົ່ງຈຽວເຊັດມື, ອາວຸໂສໃຫ້ເຊີນເຊັດມືເດີ, ຈິງໆ ຟັງໄວ້ເດີລູກເດີ. ທຸກຄັ້ງທີ່ເຮົາສົ່ງຜ້າຕຽນຊື່ອາວຸໂສ ສາມາດສະຫຼາຍກຳໄດ້ 20 ວິບາກກຳນ້ອຍ. ຈາກການສົ່ງໜຶ່ງຄົນນະ, ແລ້ວຄິດເອົາວ່າຄົນມາປະຊຸມທຳ 100 ຄົນ, 20 ຄູນ 100 2000, ສ່ຳນັກຮຽນທີ່ຟັງທຳຢູ່ໃນເລີຍ. ເພາະສະນັ້ນແລ້ວ ທີ່ຈິງບຸກຄະລາກອນສາມາດສ້າງບຸນໄດ້ມາກມາຍມະຫາສານ ແລະ ບໍ່ແມ່ນແຄ່ຈຸດຕ້ອນຮັບບໍລິການນະ. ທຸກໆຢ່າງຢູ່ໃນຄົວ, ທຸກໆຢ່າງຢູ່ໃນທຸກໜ່ວຍງານ 10 ໜ່ວຍງານ ໄດ້ບຸນເບິດ, ໄດ້ສະຫຼາຍກຳເບິດ. ສິ່ງສັກສິດເມດຕາທຸກຢ່າງເທົ່າທຽມ, ຂໍພຽງແຕ່ເຮົາເຮັດໃຫ້ເຕັມທີ່ດ້ວຍຫົວໃຈຂອງຄວາມສັດທານະທຸກທ່ານເນາະ. ແລະ ນອກຈາກນັ້ນທຸກທ່ານ, ການທີ່ມາຟັງທຳ ສິ່ງສັກສິດເມດຕາໄວ້ວ່າ ຈະເຮັດໃຫ້ເຮົານັ້ນໄດ້ເພີ່ມປັນຍາໃຫ້ກັບຕົວເອງ ແລະ ນອກຈາກນັ້ນຍັງເຮັດໃຫ້ເຮົາໄດ້ຮູ້ເປົ້າໝາຍຂອງຊີວິດ, ຮູ້ຄຸນຄ່າຂອງຊີວິດ, ຮູ້ວ່າແທ້ຈິງແລ້ວເຮົາເປັນໃຜ? ເຮົາເປັນພຸດທະນະ. ຕ້ອງເຕືອນກັນນະ. ຢ່າສອບກັນນາ, ຢ່າເຮັດຜິດຫຼາຍນາ. ເຮົາເປັນພຸດທະລົງມາເກີດໃນຮ່າງກາຍຂອງມະນຸດເນີ້ຍ ເປັນພຽງແຄ່ທີ່ພັກຊົ່ວຄາວ. ໃນໂລກນີ້ກໍເປັນບ້ານພັກຊົ່ວຄາວ, ເປັນພຽງແຄ່ໂຮມສະເຕເທົ່ານັ້ນ, ແຕ່ບໍ່ແມ່ນທີ່ຢູ່ຖາວອນຂອງເຮົາ. ບ້ານເດີມ, ແດນນິບພານຂອງເຮົາລໍຢູ່ເທິງເບື້ອງບົນ. ຖ້າເຮົາຢາກຈະພົ້ນຈາກການວຽນວ່າຍຕາຍເກີດ, ເຮົາຕ້ອງກັບແດນນິບພານເທົ່ານັ້ນ, ຈຶ່ງຈະສາມາດພົ້ນຈາກການວຽນວ່າຍຕາຍເກີດໄດ້. ການມາຮັບທຳມະ, ການສຶກສາທຳມະ, ແທ້ຈິງແລ້ວ ບໍ່ໄດ້ສຶກສາອີ່ຫຍັງທີ່ຫວືຫວາ, ບໍ່ໄດ້ສຶກສາອີ່ຫຍັງທີ່ Amazing ມະຫາສານ, ແຕ່ເປັນການສຶກສາໃຫ້ເຮົາຮູ້ຕົວຕົນ ຫຼື ຮູ້ຕົວແທ້, ຮູ້ຕົວເອງນັ້ນແຫຼະທຸກທ່ານ. ໃຫ້ເຮົາຮູ້ຈັກຕົວເອງແທ້ໆວ່າເຮົາເປັນໃຜ, ມາເກີດໃນໂລກນີ້ນະ ພັດທະນາໂລກເທົ່ານັ້ນ. ຕອນນີ້ຕ້ອງຊ່ວຍໆກັນກັບແດນນິບພານໃຫ້ໄດ້. ເພາະບໍ່ແນ່ວ່າເຮົາເປັນຄົນແລ້ວໃນຊາດນີ້, ຖ້າເຮົາບໍ່ບຳເພັນ, ບາງຄົນບອກວ່າ ຊາດໜ້າມາເກີດໃໝ່ກໍໄດ້, ມັນກໍບໍ່ໄດ້ທຸກຫຼາຍ, ຂ້ອຍມາເກີດເປັນຄົນຄືເກົ່າກໍໄດ້, ຂ້ອຍບໍ່ທັນຢາກເປັນສິ່ງສັກສິດເທື່ອ. ບາງຄົນຄິດແບບນັ້ນ, ແຕ່ທຸກທ່ານຮູ້ບໍ່ວ່າ ຄວາມຄິດແບບນັ້ນເປັນຄວາມຄິດທີ່ຜິດມະຫັນ. ເພາະພະພຸດທະເຈົ້າຂອງເຮົາໄດ້ເມດຕາໄວ້ວ່າ ການທີ່ຄົນຄົນໜຶ່ງເຄີຍເກີດເປັນມະນຸດແບບນີ້, ແບບພວກເຮົາທຸກຄົນ, ແລ້ວຕາຍໄປ, ການທີ່ຈະມີໂອກາດໄດ້ກັບຂຶ້ນມາ ແລ້ວເກີດຊາດໜ້າ, ເກີດມາເປັນມະນຸດອີກຄັ້ງໜຶ່ງ, ໂອກາດສ່ຳໃດຮູ້ບໍ່ທຸກທ່ານ? ພະພຸດທະເຈົ້າບອກວ່າ ລູກສິດລອງເອົາມື ນິ້ວຊີ້ຂອງເຮົາ ຈິ້ມລົງໄປຢູ່ໃນດິນຊາຍ, ຈິ້ມລົງໄປ ແລ້ວເອົາມືຂຶ້ນມາເບິ່ງ, ມັນຈະມີດິນທີ່ວ່າຕິດມືເຮົາມາແມ່ນບໍ່ແມ່ນ? ຕິດຢູ່ໃນຊອກເລັບຂອງເຮົາ ມີປະມານ 20 ເມັດ 30 ເມັດ ຈັກເມັດກໍແລ້ວແຕ່ ສ່ຳນີ້ ດິນສ່ຳນີ້ ທຽບກັບດິນມະຫາປັດຕະພີ ດິນທັງໂລກນີ້ ດິນມະຫາຈັກກະວານນີ້ ດິນໃນມືເຮົາມີພຽງແຄ່ນິດດຽວເລີຍ ແມ່ນບໍ່ແມ່ນ? ເປັນພຽງແຄ່ 0.0000% ທີ່ຈະໄດ້ເກີດມາເປັນມະນຸດອີກ. ສ່ວນຫຼາຍເມື່ອຕາຍໄປຈາກກາຍມະນຸດແລ້ວ ບໍ່ພົ້ນຈາກການວຽນວ່າຍຕາຍເກີດ. ບາງຄົນກໍໄດ້ເກີດໄປເປັນຊ້າງ, ບາງຄົນກໍໄດ້ເກີດໄປເປັນນົກ, ບາງຄົນກໍເກີດໄປເປັນລິງ, ບາງຄົນກໍໄປເປັນຜີນະລົກ, ບາງຄົນກໍໄປເກີດເປັນເປດ, ບາງຄົນກໍໄປເປັນອະສຸລະກາຍ, ບາງຄົນສ້າງບຸນແດ່ກໍເປັນເທບເທວາ, ແຕ່ເທບເທວາເບິດບຸນກໍຕ້ອງລົງມາເກີດຄືເກົ່າ. ວຽນວ່າຍຕາຍເກີດບໍ່ຈົບບໍ່ສິ້ນ. ເປັນຫຍັງພະພຸດທະເຈົ້າລວຍລົ້ນຟ້າຈຶ່ງຕ້ອງອອກບວດ? ເພາະເພິ່ນຮູ້ດີວ່າ ສຸດທ້າຍແລ້ວກໍບໍ່ມີສິ່ງໃດທີ່ພົ້ນຈາກການວຽນວ່າຍຕາຍເກີດໄດ້. ລວຍຂະໜາດໃດກໍຕ້ອງຕາຍ. ເພິ່ນຈຶ່ງຕັ້ງໃຈອອກບວດເພື່ອຄົ້ນຫາຫົນທາງພົ້ນຈາກການວຽນວ່າຍຕາຍເກີດ, ຈົນກະທັ່ງສຸດທ້າຍ ເພິ່ນຈຶ່ງຄົ້ນຫາຫົນທາງກັບໄດ້. ນັ້ນກໍຄື 1.4 ຈາກພະວິສຸດທິອາຈານ ຫຼື ຈຸດຍານະທະວານທີ່ທຸກທ່ານໄດ້ຮັບນັ້ນແຫຼະ. ເປັນສິ່ງດຽວກັນກັບທີ່ພະພຸດທະເຈົ້າໄດ້ຮັບ ແລະ ບັນລຸທຳກັບຄືນຟ້າເບື້ອງບົນແດນນິບພານ. ນີ້ກໍຄືໃຫ້ເຮົາໄດ້ຮູ້ກ່ຽວກັບວ່າເຮົາເປັນໃຜກັນແທ້ ແລະ ບ້ານແທ້ໆຂອງເຮົາຢູ່ໃສ. ເມື່ອໃດທີ່ເຮົາທໍ້, ເມື່ອໃດທີ່ເຮົາຢາກຈະຖອຍແລ້ວ, ໃຫ້ຈື່ໄວ້ວ່າ ບ້ານຂອງເຮົາອະ ບໍ່ໄດ້ຢູ່ນີ້. ຄວາມສຸກທີ່ເຮົາຮູ້ສຶກວ່າມັນກະສຸກເດ້, ຂ້ອຍກະບໍ່ໄດ້ຢາກພົ້ນຈາກຄວາມທຸກນີ້ໃດ໋, ມັນກະໂອເຄນະ ຊີວິດນີ້, ມັນກະມີເງິນມີຄຳໃຊ້, ມັນກະມີຄອບມີຄົວ, ມັນກະໂອເຄໃດ໋, ມີຄວາມຮັກ, ມີຄົນຮັກທີ່ດີ, ມີຄອບຄົວສັງຄົມທີ່ດີ. ແຕ່ຮູ້ບໍ່ວ່າບໍ່ໄດ້ແມ່ນບ້ານແທ້ໆຂອງເຮົາເນາະ. ເພາະສະນັ້ນແລ້ວ ໃຫ້ເຮົາໝັ່ນສຶກສາປະຕິບັດບຳເພັນທຳ. ໃນຍຸກນີ້ບໍ່ແມ່ນໝາຍເຖິງໃຫ້ເຮົາມາອອກບວດນະ, ໝາຍເຖິງໃຫ້ເຮົາມີຊີວິດຄືກັນກັບປົກກະຕິນີ້ແຫຼະ, ມີລູກ, ມີເຕົ້າ, ມີຄອບມີຄົວ, ເຮັດວຽກ, ໄປຮຽນ, ໄປໜັງສື, ໄປໄດ້ທຸກຢ່າງ, ແຕ່ຕ້ອງແບ່ງ ແລະ ຈັດສັນເວລາມາປະຕິບັດບຳເພັນທຳຄວບຄູ່ກັນໄປພ້ອມ. ເຮົາຈຶ່ງຈະຮູ້ຫົນທາງພົ້ນທຸກໄດ້, ເພາະໃນຍຸກນີ້ຄືການບຳເພັນທຳໃນຄົວເຮືອນນັ້ນເອງ. ແລະ ນອກຈາກນັ້ນ ການທີ່ເຮົາມາເຂົ້າຊັ້ນຮຽນປະຊຸມທຳຟື້ນຟູຈິດເດີມແທ້ໃນເສົາອາທິດນີ້ ຈະສາມາດຊ່ວຍບັນພະບຸລຸດເຈັດຊັ້ນລູກຫຼານເກົ້າຊົ່ວຄົນໄດ້. ເພິ່ນຈຶ່ງເອີ້ນວ່າລູກຫຼານຄົນໜຶ່ງທີ່ຕັ້ງໃຈປະຕິບັດບຳເພັນທຳ ຈະສົ່ງຜົນຕໍ່ກັບບັນພະບຸລຸດຂອງເຮົາ ທັງຍັງມີຊີວິດຢູ່ນະ ແລະ ຄົນທີ່ຕາຍໄປແລ້ວ. ສິ່ງສັກສິດເມດຕາໄວ້ວ່າ ລູກໜຶ່ງຄົນ ຫຼື ເຮົາຄົນຄົນໜຶ່ງນີ້ນະ ມີບັນພະບຸລຸດທັງໝົດ ສະເລ່ຍ 65,536 ດວງວິນຍານ. ເພາະວ່າເຮົາທຸກຄົນນະ ຕັ້ງແຕ່ລົງມາຈາກແດນນິບພານ ວຽນວ່າຍຕາຍເກີດມາ 60,000 ປີແລ້ວທີ່ເຮົາບໍ່ໄດ້ກັບບ້ານ. ບໍ່ຮູ້ທຸກທ່ານຄິດຮອດບ້ານຄືກັນບໍ່ເນາະ ຫຼືບໍ່ຢາກກັບບ້ານແລ້ວ? 60,000 ປີກໍຢາກຢູ່ຈັກ 70,000 ປີ. ແຕ່ 60,000 ປີນີ້ມັນຍາວນານນະທຸກທ່ານ. ແຕ່ການທີ່ເຮົາມາເຂົ້າຊັ້ນຮຽນປະຊຸມທຳຟື້ນຟູຈິດເດີມແທ້ເນາະ ນັ້ນກໍຄືເຮົາຈະສາມາດສົ່ງບຸນໄປເຖິງບັນພະບຸລຸດເຈັດຊັ້ນລູກຫຼານເກົ້າຊົ່ວຄົນໄດ້. ບັນພະບຸລຸດຂອງເຮົາທຸກພົບທຸກຊາດເລີຍນະທຸກທ່ານ ຈະໄດ້ຮັບບຸນຈາກເຮົາເບິດເລີຍ. ທັງຄົນທີ່ເສຍຊີວິດໄປແລ້ວ ແລະ ທັງຄົນທີ່ຍັງມີຊີວິດຢູ່. ຜູ້ທີ່ມີຊີວິດຢູ່ ພໍ່ແມ່ຂອງເຮົາກໍຈະມີສຸຂະພາບແຂງແຮງຂຶ້ນນະ, ມີສິ່ງທີ່ຄອຍປົກປ້ອງຄຸ້ມຄອງດູແລໃຫ້ມີຊີວິດການຢູ່ການງານ, ມີຄົນແບບສົ່ງຄົນໄປດູແລແທນເຮົາໃນຕອນທີ່ເຮົາບໍ່ໄດ້ຢູ່ອີກ. ແຕ່ຄົນທີ່ຕາຍໄປແລ້ວ ບຸນກຸສົນນີ້ຈະສົ່ງຜົນໂດຍຕົງໂດຍທັນທີເລີຍ. ເໝືອນກັບຜູ້ນ້ອຍ ຫຼັງຈາກທີ່ໄດ້ສຶກສາທຳມະ ປະຕິບັດບຳເພັນທຳ ຝັນເຫັນພໍ່ທີ່ຕາຍໄປແລ້ວ. ຈາກເດີມທີ່ຄົນທີ່ຕາຍໄປແລ້ວ ບາງຄົນກໍຕາຍດ້ວຍຊຸດທີ່ວ່າເປັນຄາບເລືອດ, ບາງຄົນກໍເປັນຊຸດເກົ່າໆຂາດໆ. ແຕ່ຜູ້ນ້ອຍຝັນເຫັນພໍ່ຜູ້ນ້ອຍປ່ຽນໃສ່ຊຸດຂາວໃໝ່ເບິດເລີຍ. ທຸກທ່ານໃຊ້ວິຈາລະນະຍານໃນການຮັບຟັງ. ນັ້ນເປັນອີກໜຶ່ງເຫດຜົນທີ່ຜູ້ນ້ອຍຕັ້ງໃຈບຳເພັນທຳ, ເພາະຜູ້ນ້ອຍຮູ້ສຶກວ່າມີຄົນທີ່ຖ້າເຮົາຢູ່ຂ້າງຫຼັງ. ຄົນທີ່ຕາຍໄປແລ້ວ, ບັນພະບຸລຸດເຮົາ, ພໍ່ແມ່ຍາດຕິພີ່ນ້ອງ, ເຂົາເຈົ້າບໍ່ສາມາດສ້າງບຸນເອງໄດ້. ພໍຕາຍໄປແລ້ວ, ບໍ່ໄດ້ມີກາຍສັງຂານແລ້ວ, ລໍຖ້າບຸນຈາກລູກຫຼານຢ່າງດຽວ. ແລ້ວຄິດເອົາວ່າຖ້າລູກຫຼານບໍ່ບຳເພັນທຳ, ບໍ່ສ້າງບຸນໃຫ້, ເພິ່ນຈະເປັນຈັ່ງໃດ? ກໍຄົງຈະຖືກລົງໂທດຢູ່ຫັ້ນບໍ່ຈົບບໍ່ສິ້ນ, ໄດ້ຮັບວິບາກກຳບໍ່ຈົບບໍ່ສິ້ນ. ດົນໆເທື່ອເຂົ້າສະຫຼາກບໍ ປີໃໝ່ບໍ ປີໜຶ່ງເທື່ອໜຶ່ງ ໄປວັດເທື່ອໜຶ່ງ ເຮັດພາເຂົ້າໃຫ້, ດົນໆສົ່ງບຸນໄປຫາ. ແຕ່ລູກຫຼານຄົນໃດທີ່ໝັ່ນປະຕິບັດບຳເພັນທຳ, ເຮົາສາມາດສົ່ງບຸນຫາໄດ້ທຸກມື້ເລີຍ. ຄິດເອົາວ່າບັນພະບຸລຸດຈະຮັກເຮົາຂະໜາດໃດ, ຈຶ່ງເອີ້ນວ່າເຮົາທຸກຄົນລ້ວນຄືຕົວແທນຂອງວົງຕະກຸນ. ຖ້າເມື່ອໃດທີ່ເຮົາບໍ່ບຳເພັນທຳ, ບັນພະບຸລຸດຂອງເຮົາຈະບໍ່ໄດ້ຮັບບຸນຈາກເຮົາອີກເລີຍ. ແລະ ນອກຈາກເຮົາແລ້ວ, ລູກຫຼານຄົນອື່ນກໍບໍ່ຮູ້ວ່າໃຜຈະສ້າງບຸນໃຫ້ເຮົາອີກເລີຍເຊັ່ນດຽວກັນທຸກທ່ານ. ເພາະສະນັ້ນແລ້ວ, ການບຳເພັນທຳຂອງເຮົາລ້ວນມີຜົນຕໍ່ກັບບັນພະບຸລຸດຂອງເຮົາ, ພໍ່ແມ່ຍາດຕິພີ່ນ້ອງ ຫຼາຍໆຄົນຖ້າເຮົາຢູ່. ເຮົາຄືຄວາມຫວັງຂອງວົງຕະກຸນ. ເຮົາກ້າວໜ້າ, ບັນພະບຸລຸດໄດ້ຮັບບຸນນຳ. ເຮົາຖົດຖອຍ, ບັນພະບຸລຸດກໍບໍ່ໄດ້ຮັບບຸນນຳເນາະທຸກທ່ານເນາະ. ນີ້ກໍຄືໃຫ້ເຮົາໝັ້ນໃຈໄດ້ເລີຍວ່າການຕັ້ງໃຈປະຕິບັດບຳເພັນທຳຂອງເຮົາ ມີຜົນຕໍ່ກັບບັນພະບຸລຸດຂອງເຮົາແນ່ນອນ. ຄົນທີ່ລໍຄອຍຢູ່ຂ້າງຫຼັງ ຈະບໍ່ເສຍໃຈທີ່ມີເຮົາເປັນລູກຫຼານຄົນນັ້ນ. ເຮົາຢ່າເປັນລູກຫຼານທີ່ບັນພະບຸລຸດຕົບເຂົ່າ, ເສຍໃຈເດ້ທີ່ມີມັນເປັນລູກຫຼານ, ບໍ່ສ້າງບຸນໃຫ້ເລີຍ, ບໍ່ເຮັດຫຍັງໃຫ້ເລີຍ, ບໍ່ຕອບແທນພະຄຸນບັນພະບຸລຸດເລີຍ. ຈົ່ງຢ່າເປັນລູກຫຼານຄົນນັ້ນ, ຈົ່ງເປັນລູກຫຼານທີ່ໝັ່ນສ້າງບຸນໃຫ້ເພິ່ນ. ເພາະເງິນຄຳກຳແກ້ວເພິ່ນບໍ່ໄດ້ໃຊ້ແລ້ວ, ແຕ່ບຸນກຸສົນເພິ່ນຈະໄດ້ຮັບຢ່າງແນ່ນອນ. ແລະ ນອກຈາກນັ້ນ, ບາງຄົນບອກວ່າ ແລ້ວຖ້າເຮົາບໍ່ເຂົ້າຊັ້ນຮຽນປະຊຸມທຳເໝືອນກັບເສົາອາທິດນີ້ ຈະເປັນຈັ່ງໃດ? ກໍບໍ່ໄດ້ເປັນຫຍັງຫຼາຍໃດ໋ທຸກທ່ານ, ແຕ່ຈະເປັນແບບພາບທີ່ທຸກທ່ານເຫັນຢູ່ຕໍ່ໜ້າ. ຄົນທີ່ເສຍໃຈທີ່ສຸດຄືບັນພະບຸລຸດຂອງເຮົາ. ກ່ອນທີ່ລູກຫຼານຄົນຄົນໜຶ່ງຈະມີໂອກາດໄດ້ຮັບທຳມະ, ແທ້ຈິງແລ້ວບໍ່ແມ່ນບຸນຂອງເຮົາຄົນດຽວ. ສົມມຸດວ່າເໝືອນກັບນ້ອງອີ້ທີ່ມີໂອກາດໄດ້ມາຮັບທຳມະ, ສິ່ງສັກສິດເມດຕາວ່າອາດຈະບໍ່ແມ່ນບຸນຂອງເຮົາທັງໝົດຄົນດຽວ. ບັນພະບຸລຸດເທບຸນໝົດໜ້າຕັກ ເພື່ອສົ່ງລູກຫຼານຄົນນັ້ນໃຫ້ໄດ້ມີໂອກາດຮັບທຳມະ. ເມື່ອເຮົາມີໂອກາດໄດ້ຮັບທຳມະ, ຢູ່ທີ່ວ່າເຮົາຈະປະຕິບັດບຳເພັນທຳຫຼືບໍ່. ຖ້າເຮົາບໍ່ໄດ້ມີໂອກາດເຂົ້າຊັ້ນຮຽນ, ຄົນທີ່ເສຍໃຈທີ່ສຸດຄືບັນພະບຸລຸດຂອງເຮົາ. ເພາະຈະບໍ່ໄດ້ມີໂອກາດມາຂຶ້ນມານັ່ງຟັງທຳ, ຈະບໍ່ມີໂອກາດໄດ້ປ່ຽນຊຸດຂາວໃໝ່ເໝືອນກັບໝູ່, ຈະບໍ່ມີໂອກາດໄດ້ຮັບບຸນກຸສົນ, ແຕ່ເປັນຜູ້ທີ່ເສຍໃຈທີ່ສຸດ ທີ່ລູກຫຼານບໍ່ປະຕິບັດບຳເພັນທຳ, ຈະຖືກລົງໂທດຢູ່ໃນນະລົກຊົ່ວກັບຊົ່ວກັນ. ບໍ່ຮູ້ວ່າຊາດໃດຈະໄດ້ຂຶ້ນກັບມາເກີດອີກ, ບໍ່ຮູ້ເລີຍ. ຍິ່ງນະລົກອະເວຈີຈະບໍ່ມີໄດ້ເຫັນບ່ອນອື່ນເລີຍນອກຈາກນະລົກ ແລະ ການລົງໂທດ. ເພາະສະນັ້ນແລ້ວ, ຖ້າເຮົາບໍ່ໄດ້ມີໂອກາດມາເຂົ້າຊັ້ນຮຽນປະຊຸມທຳຟື້ນຟູຈິດເດີມແທ້, ຜູ້ທີ່ເສຍໃຈທີ່ສຸດຄືບັນພະບຸລຸດຂອງເຮົາ, ທີ່ເໝືອນກັບລູກຫຼານກຳລັງຈະຮຽນຈົບ, ແຕ່ວ່າໜີຊ້ຳມື້ໝູ່ສອບ. ຮັບທຳມະແລ້ວນະ, ແຕ່ວ່າມື້ເຂົ້າປະຊຸມທຳເໝືອນກັບເສົາອາທິດນີ້ ໂອ້ ໂຕນກ່ອນ ບໍ່ໄປກໍໄດ້ວະ. ເໝືອນກັບສົ່ງລາຍຊື່ລູກຫຼານໄປແລ້ວ ກຳລັງຊິຈົບປະລິນຍາຕີແລ້ວ ມື້ຊິສອບ ໜີຫ້ອງສອບຊ້ຳ ເງິນທີ່ທຸ່ມເທມາລ້ຽງດູມາ ຫຼືບຸນກຸສົນທີ່ເທໃຫ້ເບິດໜ້າຕັກ ເສຍເປົ່າ ເບິດຊື່ໆ. ເພິ່ນກໍຄົງໄດ້ແຕ່ເສຍໃຈ ທີ່ລູກຫຼານບໍ່ຕັ້ງໃຈປະຕິບັດບຳເພັນທຳ. ແລ້ວຖ້າລູກຫຼານທີ່ມາເຂົ້າຊັ້ນຮຽນປະຊຸມທຳເດ ຈະເປັນຈັ່ງໃດ? ໃຫ້ທຸກທ່ານໄດ້ເຫັນພາບ. ບັນພະບຸລຸດຂອງເຮົາຈະມີໂອກາດໄດ້ຂຶ້ນມາຟັງທຳກັບເຮົາ, ຈະໄດ້ຮັບມັກຜົນ, ຈະໄດ້ຮັບອານິສົງມາກມາຍມະຫາສານ ຈາກລູກຫຼານຄົນໜຶ່ງທີ່ຕັ້ງໃຈປະຕິບັດບຳເພັນທຳ. ເພາະເງິນຄຳກຳແກ້ວຢູ່ນຳເຮົາໄດ້ແຕ່ຊາດນີ້ແຫຼະທຸກທ່ານ, ແຕ່ຕິດໂຕເຮົາຕໍ່ໄປຈາກນີ້ບໍ່ໄດ້. ແຕ່ບຸນກຸສົນຈະຕາມເຮົາໄປທຸກພົບທຸກຊາດ. ບັນພະບຸລຸດຄົນນັ້ນຈະດີໃຈທີ່ສຸດເລີຍ ທີ່ເຮົາໄດ້ມີໂອກາດເຂົ້າຊັ້ນປະຊຸມທຳຟື້ນຟູຈິດເດີມແທ້. ດີໃຈຈົນບໍ່ຮູ້ວ່າຈະອະທິບາຍແບບໃດ. ດີໃຈທີ່ລູກຫຼານຕັ້ງໃຈປະຕິບັດບຳເພັນທຳ. ໃຫ້ເຮົາຮູ້ໄວ້ວ່າ ຄົນທີ່ລໍຄອຍເຮົາຢູ່ເບື້ອງຫຼັງຍັງມີອີກຫຼາຍ. ໃຫ້ເຮົາຕັ້ງໃຈໃຫ້ດີ. ໃນຕອນທີ່ເຮົາຍັງມີລົມຫາຍໃຈ, ເຮົາກໍບໍ່ຮູ້ດອກທຸກທ່ານວ່າເຮົາຈະຍັງມີລົມຫາຍໃຈຢູ່ຮອດມື້ໃດ, ຢູ່ຮອດປີໃດ. ນີ້ບໍ່ແມ່ນການແຊ່ງ, ແຕ່ເປັນສິ່ງສັກສິດ. ແມ້ກະທັ່ງພະພຸດທະເຈົ້າຈຶ່ງບອກວ່າ ຢ່າໃຊ້ຊີວິດດ້ວຍຄວາມປະໝາດ. ຄວາມຕາຍຂອງເຮົານັ້ນຢູ່ພຽງແຄ່ລົມຫາຍໃຈ, ບໍ່ໄດ້ຢູ່ໃກ້ຢູ່ໄກເລີຍ. ລອງຫາຍໃຈເຂົ້າ ແລະ ບໍ່ຫາຍໃຈອອກ, ເຮົາກໍຕາຍແລ້ວ. ເຮົາບໍ່ໄດ້ຮູ້ໄດ້ວ່າມື້ອື່ນເຮົາຈະຍັງຄົງມີລົມຫາຍໃຈບໍ່. ເພາະສະນັ້ນ ທຸກໆລົມຫາຍໃຈຂອງເຮົາ ຈົ່ງສ້າງບຸນສ້າງກຸສົນໃຫ້ດີ ຈຶ່ງບໍ່ເສຍໃຈໃນພາຍຫຼັງ. ແລະ ການທີ່ໄດ້ມາເຂົ້າຊັ້ນຮຽນປະຊຸມທຳຟື້ນຟູຈິດເດີມແທ້ ເຮົາຈະມີໂອກາດໄດ້ຕັ້ງປະນິທານສອງຂໍ້. ປະນິທານໝາຍເຖິງຄວາມມຸ່ງໝັ້ນຕັ້ງໃຈ ທີ່ເຮົາຈະຕັ້ງໃຈໃນການປະຕິບັດບຳເພັນທຳ, ສ້າງບຸນສ້າງກຸສົນ. ນີ້ກໍຄືເປັນຈຸດເລີ່ມຕົ້ນຂອງພະພຸດທະສິ່ງສັກສິດ. ເປັນຫຍັງຈຶ່ງຕ້ອງມີປະນິທານ? ບໍ່ມີສິ່ງສັກສິດພະອົງໃດທີ່ກັບນິບພານໄດ້ໂດຍທີ່ບໍ່ມີປະນິທານ ຫຼື ຄວາມມຸ່ງໝັ້ນຕັ້ງໃຈ. ນີ້ກໍຄືມະຫາປະນິທານແລກເລີ່ມ, ເລີ່ມຕົ້ນຂອງເຫຼົ່າພະໂພທິສັດພຸດທະ ທີ່ຈະມີໂອກາດໄດ້ເຂົ້າຊັ້ນຮຽນໃນເສົາອາທິດນີ້. ໜຶ່ງ ຄືຊັບເປັນທານ, ສອງ ວິທະຍາທຳເປັນທານ, ສາມ ແຮງກາຍເປັນທານ. ໃນຂໍ້ທີໜຶ່ງນີ້ ໃຫ້ເຮົາໄດ້ມີໂອກາດສ້າງບຸນສ້າງກຸສົນໃຫ້ເຕັມທີ່ ເພື່ອຕົວເຮົາ ແລະ ເພື່ອບັນພະບຸລຸດ, ບໍ່ວ່າຈະເປັນບຸກຄະລາກອນ, ບໍ່ວ່າຈະເປັນນັກຮຽນທຸກຄົນ. ຊັບເປັນທານຄືເງິນທຳບຸນຂອງເຮົາ ຫຼື ແມ້ກະທັ່ງບາງຄົນ ໂອ້ ບໍ່ມີເງິນ, ເຮົາຖືຜັກມາແຕ່ບ້ານມາທຳບຸນກໍແມ່ນເງິນເຊັ່ນດຽວກັນ. ເອີ້ນວ່າເປັນການໃຫ້ທານເພື່ອລາຈາກຄວາມຕະໜີ່ຖີ່ໜຽວ. ແລະ ເຮົາສັງເກດໄດ້ໂລດວ່າ ທີ່ຊີວິດເຮົາເປັນຫຍັງຈຶ່ງບໍ່ຂຶ້ນບໍ່ເກີນ, ເປັນຫຍັງຄືເໝືອນເຮັດຈັ່ງໃດກໍບໍ່ໄດ້ດີຄືຄົນອື່ນຈັກເທື່ອ. ບໍ່ຕ້ອງໂທດໃຜທຸກທ່ານ. ທຸກຢ່າງມີເຫດປັດໄຈ ເກີດມາຈາກບຸນທີ່ເຮົາເຄີຍສ້າງ. ອະດີດເຮົາເຄີຍສ້າງແບບໃດ, ປັດຈຸບັນເຮົາຈະໄດ້ຜົນແບບນັ້ນ. ໃຜມັກສ້າງບຸນໃນອະດີດຕະຊາດ, ສັງເກດໃນຊາດນີ້ຈະມີຄວາມສະດວກສະບາຍໃນການໃຊ້ຊີວິດ. ແຕ່ກໍບໍ່ແມ່ນແບບນັ້ນສະເໝີໄປນະທຸກທ່ານ. ການທີ່ທຸກທ່ານໄດ້ມີໂອກາດມານັ່ງຢູ່ໃນທີ່ນີ້ໄດ້ຮັບທຳມະ, ບໍ່ແມ່ນທຸກທ່ານສ້າງບຸນມາໜ້ອຍແລ້ວ. ມີບຸນສາມຊາດເປັນເຖິງນັກບວດ, ສ້າງບຸນມາມາກມາຍມະຫາສານ ຈຶ່ງມີໂອກາດໄດ້ຮັບທຳມະ. ເພາະສະນັ້ນແລ້ວ ຊາດນີ້ສ້າງຕໍ່ ແລະ ສ້າງຕໍ່ໆໄປ. ນອກຈາກນັ້ນ ວິທະຍາທຳເປັນທານຄືການເວົ້າສິ່ງທີ່ດີໆ, ໝູ່ເສຍໃຈກໍໃຫ້ກຳລັງໃຈໝູ່ເນາະ, ຫຼືວ່າໄປຊວນຄົນມາຮັບທຳມະ, ຊວນຄົນໃຫ້ໄດ້ມາຟັງທຳຄືກັນກັບເຮົາ. ນີ້ລ້ວນເປັນວິທະຍາທຳເປັນທານ. ໃຜທີ່ໝັ່ນສົ່ງເສີມຄົນຢູ່ຕະຫຼອດເວລາ ຈະເປັນຜູ້ທີ່ມີປັນຍາ, ສິ່ງສັກສິດຈະຄອຍເຕີມປັນຍາໃຫ້ຕະຫຼອດ. ແລະ ນອກຈາກນັ້ນ ແຮງກາຍເປັນທານ ກໍຄືໃຫ້ເຮົາໝັ່ນມາສ້າງບຸນ, ເພາະເຮົາມີແຮງກາຍເປັນທານ ກໍຄືເອົາຮ່າງກາຍເຮົານີ້ແຫຼະ ໝັ່ນມາຊ່ວຍຈຸດນັ້ນຈຸດນີ້. ເຫັນບໍ່? ຫຼາຍໆຄົນ ແມ້ກະທັ່ງຜູ້ນ້ອຍເຊື່ອວ່າ ວັດຫຼັງນີ້ ສະແຕນໂຕນີ້ ໂຕະພະນີ້ ທຸກຢ່າງທີ່ເກີດຂຶ້ນໃນວັດເຮົາ ບໍ່ໄດ້ເກີດມາຈາກຄົນຄົນດຽວ. ທຸກຄົນລ້ວນຊ່ວຍກັນຄົນລະໄມ້ຄົນລະມື ຈຶ່ງບອກວ່າຄະນະຊ່າງແທນຄຸນຟ້າທີ່ໄດ້ສ້າງວັດໃຫຍ່ ບໍ່ແມ່ນຊ່າງທຳມະດາທົ່ວໄປ. ລ້ວນເປັນຊ່າງທີ່ສິ່ງສັກສິດຄັດເລືອກມາແລ້ວ ຈຶ່ງມີໂອກາດໄດ້ສ້າງວັດ. ສ້າງຄະລືຫາດໄດ້ແຕ່ເງິນ, ສ້າງວັດໄດ້ບຸນກຸສົນທີ່ຕິດໂຕເຮົາໄປທຸກພົບທຸກຊາດ ທີ່ເອີ້ນວ່າເປັນຊັບອານິສົງທີ່ຕະຫຼອດການນັ້ນເອງເນາະ. ແລະ ນອກຈາກນັ້ນຈະຍັງໄດ້ຕັ້ງປະນິທານ ກໍຄືເຫັນງານທຳສຳຄັນກວ່າງານທາງໂລກ. ບໍ່ມີສິ່ງສັກສິດພະອົງໃດ ທີ່ເຮັດແຕ່ວຽກທາງໂລກ ເຮັດວຽກຫາເງິນຢ່າງດຽວ ແລະ ກັບນິບພານໄດ້. ເຄີຍເຫັນບໍ່ທຸກທ່ານ? ຄົງຊິບໍ່ມີເນາະ. ຂະໜາດພຸດທະເຈົ້າເປັນເຈົ້າຊາຍຍັງຕ້ອງອອກບວດ. ບໍ່ມີໃຜທີ່ເກີດມາໃຊ້ຊີວິດທຳມະດາທົ່ວໄປ, ຫາເງິນຫາຄຳ, ມີລູກມີເຕົ້າ, ປະສົບຜົນສຳເລັດ, ຕາຍໄປຊື່ໆ ແລ້ວຈະໄດ້ເປັນສິ່ງສັກສິດ. ບໍ່ເຄີຍມີ, ບໍ່ເຄີຍມີໃນປະຫວັດສາດ. ສັງເກດໂລດປະຫວັດຂອງສິ່ງສັກສິດແຕ່ລະພະອົງ ລ້ວນຕ້ອງປະຕິບັດບຳເພັນທຳທັງນັ້ນເລີຍ. ຖ້າສິ່ງສັກສິດພະອົງໃດບໍ່ທຸ່ມເທເສຍສະຫຼະ, ບໍ່ສາມາດກັບຄືນໄປເປັນສິ່ງສັກສິດໄດ້. ທຸກທ່ານສາມາດເບິ່ງໄດ້ປະຈັກຫຼັກຖານມາກມາຍເນາະ. ນີ້ກໍຄືເປັນປະນິທານສອງຂໍ້ທີ່ເຮົາຈະມີໂອກາດໄດ້ຕັ້ງ, ນັ້ນກໍຄືຄວາມມຸ່ງໝັ້ນຕັ້ງໃຈຂອງໂຕເຮົານັ້ນແຫຼະ. ທີ່ຈິງແລ້ວສອງຂໍ້ນີ້ນະ ເປັນສິ່ງທີ່ເຮົາເຄີຍຕັ້ງມາແລ້ວຕັ້ງແຕ່ຢູ່ແດນນິບພານ. ຄັ້ງນີ້ມາເພື່ອຮື້ຟື້ນ ໃຫ້ເຮົານັ້ນໄດ້ຟື້ນຄືນຈິດເດີມແທ້ຂອງເຮົາ. ຖ້າເຮົາເຮັດໄດ້, ເຮົາກໍສາມາດກັບຄືນໄປເປັນສິ່ງສັກສິດໄດ້ຄືກັນ. ນີ້ກໍຄືເມື່ອເຮົາໄດ້ຕັ້ງປະນິທານສອງຂໍ້ນີ້ແລ້ວ, ໃນມື້ທີ່ເຮົາຮັບທຳມະ ທຸກທ່ານໄດ້ເບິ່ງແລ້ວເນາະ ໃນວິດີໂອ, ກໍຄືຊື່ຂອງເຮົາຈະໄດ້ຈາລຶກ ຫຼືວ່າສະຖິດຢູ່ທີ່ແດນພຸດທາໄລ, ເອີ້ນວ່າສະຫວັນຊັ້ນດຸສິດ, ເປັນບ່ອນທີ່ພະສີອານຢູ່ ນະປັດຈຸບັນ. ພະສີອານເປັນພະພຸດທະເຈົ້າ ແລະ ເປັນພະພຸດທະເຈົ້າອົງສຸດທ້າຍໃນຍຸກນີ້ແລ້ວທຸກທ່ານ. ຕໍ່ຈາກນີ້ຈະເກັບກວາດ ແລະ ລ້າງໂລກທັງໝົດເລີຍ. ເພິ່ນຈຶ່ງເອີ້ນວ່າຍຸກສຸດທ້າຍປາຍກັບ, ໃຫ້ເຮົາໄດ້ຮັບທຳມະແລ້ວປະຕິບັດບຳເພັນທຳພາຍຫຼັງ. ຖ້າໃຜທີ່ຊີວິດນີ້ບໍ່ບຳເພັນກໍໄດ້ແຫຼະ, ໃຫ້ຮູ້ໄວ້ວ່າອາດຈະເປັນໂອກາດສຸດທ້າຍຂອງເຮົາແລ້ວທຸກທ່ານ. ຖ້າເຮົາເລືອກທີ່ຈະບໍ່ບຳເພັນທຳ, ນັ້ນຄືເຮົາກຳນົດຊະຕາຊີວິດເຮົາລຽບຮ້ອຍແລ້ວ. ແຕ່ຖ້າເຮົາຕັ້ງໃຈກໍຄື ເຮັດວຽກໄປນຳ, ຫາເງິນໄປນຳ, ເງິນກໍຫາ, ບຸນກໍສ້າງ, ຊີວິດຂອງເຮົາຄວບຄູ່ກັນໄປແບບນີ້, ທຸກທ່ານກໍຈະໄດ້ພົບອະນາຄົດທີ່ສົດໃສ. ຊື່ຂອງເຮົາຈະສະຖິດໄວ້ຢູ່ນະແດນພຸດທາໄລ ຫຼືວ່າສະຫວັນຊັ້ນດຸສິດ. ມີຊີວິດຢູ່, ແຕ່ຊື່ຂອງເຮົາຖືກສະຖິດໄວ້ເປັນທີ່ຮຽບຮ້ອຍແລ້ວເນາະ. ນີ້ເຫັນບໍ່ທຸກທ່ານ? ແລະ ນອກຈາກນັ້ນນະ, ຢູ່ທາງເບື້ອງບົນ, ຢູ່ທາງແດນຕ່າງໆ ຈະມີອາດບົວ, ຈະໃຫຍ່ ຫຼື ຈະນ້ອຍ. ທຸກທ່ານສັງເກດບໍ່? ສິ່ງສັກສິດແຕ່ລະພະອົງ ສ່ວນຫຼາຍຈະບໍ່ໄດ້ນັ່ງຢູ່ຕັ່ງເນາະ, ຈະນັ່ງຢູ່ເທິງຫຍັງທຸກທ່ານ? ອາດບົວ. ເຫັນບໍ່ທຸກທ່ານ? ນີ້ຄືເປັນເຄື່ອງໝາຍຂອງສິ່ງສັກສິດທີ່ປະຕິບັດບຳເພັນທຳ. ຖ້າເຮົາຕອນມີຊີວິດຢູ່ ໂອ້ຍ ສ້າງບຸນໜ້ອຍດຽວກໍໄດ້, ເຮົາກໍຊິມີແຕ່ອາດບົວນ້ອຍໆ ກະຈອກ. ນັ່ງໄດ້ບໍ່ທຸກທ່ານ? ອາດບົວນ້ອຍໆ ນັ່ງກະແປເລີຍແມ່ນບໍ່? ມັນນັ່ງບໍ່ໄດ້. ຂຶ້ນຈາກຕອນທີ່ເຮົາມີຊີວິດຢູ່ນີ້ແຫຼະເນາະ. ເພາະສະນັ້ນແລ້ວ ໃຜທີ່ຢາກມີອາດບົວໃຫຍ່ນ້ອຍສ່ຳໃດ ເລືອກເອົາເລີຍທຸກທ່ານ. ກົດໜຶ່ງ ກົດສອງ ອະນາຄົດເຮົາຂຶ້ນຢູ່ທີ່ໂຕເຮົາເລືອກ, ບຸນກຸສົນຢູ່ທີ່ເຮົາປະຕິບັດບຳເພັນທຳເນາະ. ນີ້ກໍຄືເຫັນບໍ່ ພຸດທະສິ່ງສັກສິດແຕ່ລະພະອົງ, ທຸກທ່ານເຂົ້າໄປເສີດໃນອິນເຕີເນັດໂລດ, ສິ່ງສັກສິດແຕ່ລະພະອົງຈະນັ່ງຢູ່ເທິງອາດບົວ. ອາດບົວແຕ່ລະກີບລ້ວນມາຈາກບຸນກຸສົນທີ່ເຮົາໄດ້ສ້າງ. ໜຶ່ງຄັ້ງທີ່ມາສ້າງບຸນ, ໂອ້ ຄັ້ງນີ້ຊວນຄົນມາຮັບທຳມະແລ້ວ, ຄັ້ງນີ້ມາເປັນບຸກຄະລາກອນແລ້ວ, ຄັ້ງນີ້ມາຊ່ວຍງານ, ຄັ້ງນີ້ມາຊ່ວຍຈັດໂຕະຈັດຕັ່ງ, ຄັ້ງນີ້ມາຊ່ວຍບັນນະສານ, ມາເປັນແມ່ຄົວ, ມາຕ້ອນຮັບບໍລິການ, ບັນທຶກເຫດການທຸກໜ່ວຍງານ. ກີບບົວເຮົາກໍຈະເພີ່ມຂຶ້ນເທື່ອລະໜ້ອຍ. ເບື້ອງບົນຈະມີໄວ້ລຽບຮ້ອຍແລ້ວນະ, ທັງໆທີ່ເຮົາຍັງຢູ່ໂລກມະນຸດ, ເມື່ອກັບໄປເຮົາຈະໄດ້ເຫັນມັກຜົນຂອງເຮົາເນາະ, ເກີດຂຶ້ນຈາກຕອນທີ່ເຮົາຍັງມີຊີວິດຢູ່ນັ້ນແຫຼະ. ປູກຕົ້ນໄມ້ ປູກດອກໄມ້ ຕ້ອງໝັ່ນຫົດນ້ຳ ຈຶ່ງຈະກໍ່ເກີດ, ແມ່ນບໍ່ແມ່ນ? ແຕ່ອາດບົວຂອງເຮົາຕ້ອງໝັ່ນສ້າງບຸນສ້າງກຸສົນ, ປະຕິບັດພາຍນອກ ແລະ ຢ່າລືມບຳເພັນພາຍໃນພ້ອມ. ເພາະແມ້ຈະສ້າງບຸນຂະໜາດໃດ, ອາດບົວເຮົາກໍອາດຈະແຫ້ວ ແລະ ຕາຍໄປໄດ້ໃນທີ່ສຸດ ຖ້າເຮົາບໍ່ໝັ່ນບຳເພັນພາຍໃນເນາະ. ທຸກຢ່າງຕ້ອງຄວບຄູ່ກັນໄປ. ແລະ ນອກຈາກນັ້ນ ໃນຍຸກນີ້ເປັນຍຸກສຸດທ້າຍແລ້ວ, ເຮືອທຳເປັນເຮືອທຳລຳສຸດທ້າຍ. ຖ້າບາງຄົນໄດ້ຮັບທຳມະແລ້ວ ອູ້ ບໍ່ບຳເພັນດອກ, ບໍ່ຟັງທຳດອກ, ມາສ່ຳນີ້ແຫຼະ, ມາຊື່ໆ, ແລ້ວກະຫຼັງຈາກນັ້ນກໍບໍ່ມາແລ້ວ. ເໝືອນກັບເຮົາໄດ້ຂຶ້ນມາຢູ່ໃນເຮືອແລ້ວໃນຕອນທີ່ເຈີພາຍຸ, ແຕ່ເຮົາເລືອກທີ່ຈະໂດດລົງເຮືອເອງ. ຈະບໍ່ມີໃຜທີ່ສາມາດຊ່ວຍເຮົາໄດ້ອີກແລ້ວນະທຸກທ່ານ. ບໍ່ມີໃຜທີ່ສາມາດຊວນເຮົາມາສ້າງບຸນໄດ້ຕະຫຼອດຊີວິດ. ຄົນທີ່ຈະສາມາດຊວນເຮົາໄດ້ຢ່າງຢັ້ງຢືນທີ່ສຸດຄືໃຈຂອງໂຕເຮົາເອງ. ຖ້າເຮົາຢູ່ເພາະຄົນອື່ນ, ເຮົາຈະຢູ່ໄດ້ບໍ່ດົນ. ແຕ່ຖ້າເຮົາຢູ່ ແລະ ສັດທາຈາກໂຕຂອງເຮົາ, ເຮົາຈະສ້າງບຸນ ແລະ ຢູ່ກັບການປະຕິບັດບຳເພັນທຳໄດ້ຕະຫຼອດຊີວິດເລີຍເນາະ. ເພາະຖ້າເຮົາຢູ່ເພາະຄົນອື່ນ, ມື້ໜຶ່ງຄົນນັ້ນຈະສອບເຮົາ. ແຕ່ຖ້າເຮົາຢູ່ເພາະຕົວເອງ ມີເປົ້າໝາຍຊັດເຈນວ່າເຮົາມາເພື່ອຫຍັງກັນແທ້, ຈະບໍ່ມີໃຜສາມາດສອບເຮົາໄດ້. ມີພຽງໃຈເຮົາເທົ່ານັ້ນທີ່ຈະສອບຕົວເອງເນາະທຸກທ່ານເນາະ. ແລະນີ້ກໍຄື ຫາກເຮົາໄດ້ມີໂອກາດປະຕິບັດບຳເພັນທຳດ້ວຍບາລະມີທຳຂອງພະສີອະລິຍະເມດໄຕ ພະພຸດທະເຈົ້າອົງນີ້ແຫຼະທຸກທ່ານ, ດ້ວຍບາລະມີຂອງເພິ່ນ ທີ່ເພິ່ນຕັ້ງມະຫາປະນິທານໄວ້ວ່າ ຈະຍ້າຍແດນນິບພານມາໄວ້ເທິງໂລກມະນຸດ, ຈະໃຫ້ທຸກຄົນນັ້ນໄດ້ມີໂອກາດຮັບທຳມະ ປະຕິບັດບຳເພັນທຳ, ບຳເພັນທຳໃນຄົວເຮືອນກໍສາມາດບັນລຸທຳ ກັບຄືນຟ້າເບື້ອງບົນແດນນິບພານໄປໄດ້. ນີ້ຄືເປັນມະຫາປະນິທານຂອງພະສີອານ, ເຮົາຈຶ່ງມີໂອກາດໄດ້ຮັບທຳມະ ແລະສຸດທ້າຍ ເຮົາກໍຈະສາມາດກັບຄືນຟ້າເບື້ອງບົນແດນນິບພານໄດ້. ຄົນທີ່ລໍຄອຍເຮົາທີ່ສຸດມານານແສນນານ ນັ້ນກໍຄືພະແມ່ອົງທຳນັ້ນເອງ, ເປັນຜູ້ທີ່ໃຫ້ກຳເນີດຈິດຍານພວກເຮົາທຸກຄົນ. ເຮົາທຸກຄົນລ້ວນເຄີຍຢູ່ ນະ ແດນນິບພານ, ເຄີຍເປັນຊຽນອົງນັ້ນ, ເຄີຍເປັນສິ່ງສັກສິດອົງນີ້, ເປັນຊຽນຟ້າ, ເປັນຊຽນນັ້ນຊຽນນີ້ ຢູ່ຮ່ວມກັນ ນະ ແດນນິບພານມາກ່ອນຕັ້ງແຕ່ 60,000 ປີທີ່ແລ້ວ. ຫຼັງຈາກນັ້ນທີ່ເຮົາລົງມາເກີດ, ເຮົາກໍບໍ່ຈື່ກັນແລ້ວ. ແຕ່ເຮົາຄັ້ງນີ້ໄດ້ມາເຈີກັນຄືຢູ່ທີ່ສະຖານທຳ, ປະຕິບັດບຳເພັນທຳ ແລະເຮົາຈະກັບຄືນໄປຫາຍາດຕິພີ່ນ້ອງເຮົາທີ່ລໍຄອຍຢູ່ເທິງເບື້ອງບົນ. ສິ່ງສັກສິດທຸກໆພະອົງລ້ວນລໍຄອຍເຮົາຢູ່ເທິງເບື້ອງບົນ. ເພາະສະນັ້ນແລ້ວ, ການທີ່ທຸກທ່ານໄດ້ມີໂອກາດມາຮັບທຳມະ, ປະຕິບັດບຳເພັນທຳ, ລວມເຖິງການເຂົ້າຊັ້ນຮຽນປະຊຸມທຳຟື້ນຟູຈິດເດີມແທ້ໃນເສົາອາທິດນີ້, ບໍ່ແມ່ນການຟັງຊັ້ນຮຽນທົ່ວໄປ, ບໍ່ແມ່ນການເຂົ້າໂຮງຮຽນທີ່ໄດ້ຟັງບົດຮຽນ 10 ບົດໄປຊື່ໆ, ແຕ່ອານິສົງຄຸນນະວິເສດນັ້ນມາກມາຍມະຫາສານ. ຄິດເອົາແຕ່ວ່າພະພຸດທະເຈົ້າຈັດພຽງແຕ່ 16 ຄັ້ງເທົ່ານັ້ນ ໃຫ້ກັບລູກສິດຂອງເພິ່ນ. ຄັ້ງນີ້ມາລໍລຸ້ນໄປນຳກັນວ່າ ລູກສິດພະພຸດທະເຈົ້າອົງໃດຈະໄດ້ມີໂອກາດເຂົ້າຟັງທຳ ແລະສ້າງບຸນສ້າງກຸສົນໃຫ້ກັບໂຕເຮົາກັບບັນພະບຸລຸດ. ການທີ່ເຮົາຈະມີໂອກາດໄດ້ສ້າງບຸນໃຫຍ່, ການທີ່ເຮົາຈະມີໂອກາດໄດ້ປະຕິບັດບຳເພັນທຳ ລ້ວນບໍ່ແມ່ນເຫດບັງເອີນ. ຄົນໃນໂລກນີ້ມີຕັ້ງ 7,000 ລ້ານຄົນ, ແຕ່ຄົນປະຕິບັດບຳເພັນທຳມີພຽງໜ້ອຍດຽວ ທີ່ຈະມີໂອກາດໄດ້ປະຕິບັດບຳເພັນທຳ, ເພາະຄັດເລືອກມາຈາກການທີ່ເຮົາໝັ່ນສ້າງບຸນສ້າງກຸສົນມາກ່ອນ. ແລະເຫຼືອຈາກນັ້ນເປັນຈັ່ງໃດ? ສິ່ງສັກສິດບອກວ່າຍຸກນີ້ຍຸກສຸດທ້າຍປາຍກັບ ໄພພິບັດລົງມາຄູ່ກັບທຳມະ. ທຸກທ່ານຈະສັງເກດຕອນນີ້ໄພພິບັດກຳລັງເລີ່ມກວາດລ້າງ, ແມ່ນບໍ່ແມ່ນ? ໝາກເຫັບຕົກສ້າງຄວາມເສຍຫາຍມາກມາຍມະຫາສານ, ຈາກມະຫາເສດຖີກາຍເປັນຄົນຈົນໄດ້ພາຍໃນພິບຕາ. ກັບມາອີກຄັ້ງໜຶ່ງບໍ່ເຫຼືອບ້ານແລ້ວ. ມີລົດ 10 ຄັນຈອດຢູ່ ນະ ຕອນນັ້ນ, ພັງເບິດທັງ 10 ຄັນ. ສຸດທ້າຍແລ້ວເທົ່າສູນ. ເພາະສະນັ້ນແລ້ວຈຶ່ງບອກໃຫ້ຮູ້ວ່າ ເງິນຄຳກຳແກ້ວ, ຄະລືຫາດໃຫຍ່ໂຕ, ລົດ 10 ຄັນ ມີມື້ມາໄດ້, ມື້ໜຶ່ງກໍຈາກໄດ້ຄືກັນ. ມື້ນີ້ດິນຕອນນີ້ເປັນຊື່ເຮົາ, ເຮົາຕາຍໄປກໍບໍ່ແມ່ນຊື່ເຮົາແລ້ວ. ດິນຕອນນີ້ປ່ຽນຊື່ມາມາກມາຍມະຫາສານ, ຊັບສົມບັດບໍ່ມີໃຜເປັນຂອງໃຜ, ເພິ່ນຈຶ່ງບໍ່ໃຫ້ຍຶດຕິດ. ແຕ່ບຸນກຸສົນບໍ່ມີໃຜລັກຂອງໃຜໄດ້. ບໍ່ແມ່ນວ່າຢູ່ຊື່ໆ ອ້າຍວັນໄຊໄປລັກບຸນຄົນນັ້ນຄົນນີ້, ມີຄົນມາລັກບຸນອ້າຍວັນໄຊເດີ, ໄປຟ້ອງຕຳຫຼວດໃຫ້ແດ່. ບໍ່ເຄີຍມີໃນປະຫວັດສາດ. ເພາະບຸນກຸສົນຂຶ້ນຢູ່ກັບໂຕເຮົາ, ຈະສ້າງ ຫຼື ຈະຕັດ, ຈະຖອນ, ເຮົາເລືອກເອົາເອງເລີຍທຸກທ່ານ. ເພາະສະນັ້ນແລ້ວ ການທີ່ທຸກທ່ານມານັ່ງໃນປະຊຸມ, ໄດ້ມານັ່ງໃນຊັ້ນຮຽນໝິງເຕີປັນໃນຄັ້ງນີ້, ຄູນ້ອຍເຊື່ອວ່າບໍ່ແມ່ນເຫດປັດໄຈທີ່ທຳມະດາ. ຄັນວ່າຢູ່ຄະລືຫາດກໍຄົງຊິເປັນວ່າລູກຄ້າ VIP ເນາະ, ເອີ້ນວ່າໄດ້ມີໂອກາດມາຟັງຄຸນນະວິເສດກ່ອນທີ່ເຮົາຈະໄດ້ຮັບຮູ້ ແລະ ຈະໄດ້ເຂົ້າໃນເສົາອາທິດນີ້. ແລະ ນອກຈາກເຮົາເຂົ້າແລ້ວ, ເມື່ອເຮົາຮູ້ວ່າມັນວິເສດ ແລະ ລ້ຳຄ່າແບບນີ້, ຢ່າລືມສົ່ງເສີມຄົນອື່ນມາເຂົ້າພ້ອມ ໃນຕອນທີ່ເຮົາຍັງມີລົມຫາຍໃຈ. ເຮົາຮູ້ວ່າມັນລ້ຳຄ່າ, ຢ່າເກັບຂອງດີໄວ້ກັບຕົວເອງ. ຊວນຄົນອື່ນ, ມື້ອື່ນ, ມື້ຮື, ທັງວັນເສົາພ້ອມ ຈະມີພິທີຮັບທຳມະ. ເພາະສະນັ້ນແລ້ວ ໃຜທີ່ຍັງບໍ່ທັນໄດ້ຮັບທຳມະ, ໝູ່ຄູ່ຍາດຕິພີ່ນ້ອງພໍ່ແມ່ເຮົາ ຊວນມາຮັບທຳມະໃຫ້ໄດ້, ເພາະເຮົາບໍ່ຮູ້ວ່າເຮົາຈະຍັງມີລົມຫາຍໃຈຢູ່ນຳກັນອີກພຽງຈັກກີ່ຄັ້ງ. ຊວນມາໃຫ້ໄດ້ຮັບທຳມະ, ຈຶ່ງຈະໄດ້ເຂົ້າຊັ້ນຮຽນປະຊຸມທຳ ຟື້ນຟູຈິດເດີມແທ້, ດີບໍ່ດີ? ເຮົາຈຶ່ງຈະໄດ້ສ້າງບຸນກຸສົນມະຫາສານ ໃນຕອນທີ່ເຮົາຍັງມີລົມຫາຍໃຈຢູ່. ນີ້ຄືຄຸນນະວິເສດຂອງການເຂົ້າຊັ້ນຮຽນປະຊຸມທຳຟື້ນຟູຈິດເດີມແທ້. ເດີມທີແລ້ວມີມາກມາຍກວ່ານີ້ ຖ້າເວົ້າເຖິງຄຸນນະວິເສດຂອງຊັ້ນປະຊຸມທຳ, ແຕ່ມື້ນີ້ດ້ວຍເວລາຈຳກັດ, ຜູ້ນ້ອຍຈຶ່ງຮ່ວມສຶກສາກັບທຸກທ່ານໄວ້ພຽງເທົ່ານີ້. ຫວັງວ່າທຸກທ່ານຈະມີໂອກາດໄດ້ເຂົ້າຊັ້ນຮຽນປະຊຸມທຳຟື້ນຟູຈິດເດີມແທ້ ແລະ ຈະສົ່ງເສີມຄົນອື່ນມານຳ, ດີບໍ່ດີ? ສຳລັບເສົາອາທິດນີ້ ຜູ້ໃດເຂົ້າເປັນນັກຮຽນແດ່ ຍົກມືຂຶ້ນ. ຜູ້ໃດຈະເຂົ້າໃນຊັ້ນຮຽນເສົາອາທິດນີ້ແດ່? ເອົາ ບໍ່ເຂົ້າຈັກຄົນເລີຍທາງນີ້. ລຸງເຕ້ກໍເຂົ້າມາ ລຸງເຕ້. ອ້າຍວັນໄຊ ຢ່າລືມໄປເອີ້ນອີ່ພໍ່ມາເດີ ດຽວເພິ່ນລືມເດີ. ເອົາມາໃຫ້ໄດ້ເດີທຸກທ່ານເດີ ເຫັນບໍ່? ຕົບມືດັງໆໃຫ້ກັບຜູ້ທີ່ຈະເຂົ້າເປັນນັກຮຽນໃນຊັ້ນປະຊຸມທຳແດ່. ເຊື່ອໄດ້ເລີຍວ່າເສົາອາທິດນີ້ເປັນບາດກ້າວສຳຄັນ. ທຸກທ່ານສຶກສາໃຫ້ດີ, ຕັ້ງໃຈຟັງ, ອັນໃດບໍ່ເຂົ້າໃຈຖາມອາຈານບັນຍາຍໄດ້. ນັ້ນຄືຈຸດເລີ່ມຕົ້ນຂອງເຮົາ, ໃຫ້ເຮົາໝັ່ນສຶກສາບຳເພັນທຳໃຫ້ດີ. ຢ່າປະສົບຜົນສຳເລັດແຕ່ທາງໂລກ, ເພາະມັນແຄ່ຊົ່ວຄາວ. ຈົ່ງບຳເພັນຄວບຄູ່ໄປນຳ, ແລ້ວເຮົາຈະໄດ້ຮູ້ວ່າຄວາມຄຸ້ມຄ່າຕອນເຮົາມີຊີວິດຢູ່, ເຮົາຈະເຫັນກໍຄື ໝາກຜົນສຸດທ້າຍທີ່ເຮົາຈະມີໂອກາດໄດ້ ຫຼັງຈາກທີ່ເຮົາລະກາຍສັງຂານໄປນັ້ນເອງ ທຸກທ່ານເນາະ. ຮັບປະກັນວ່າຄຸ້ມຄ່າແນ່ນອນ. ຊີວິດໜຶ່ງເກີດມາຄັ້ງໜຶ່ງ ເຮັດໃຫ້ເຕັມທີ່. ສຳລັບໃນມື້ນີ້ ຜູ້ນ້ອຍກໍຮ່ວມຜູກບຸນສຳພັນກັບອາວຸໂສທຸກທ່ານໄວ້ພຽງເທົ່ານີ້. ຫາກວ່າເວົ້າຂາດຕົກບົກຜ່ອງປະການໃດ, ຂໍ້ຄວາມໃດທີ່ບໍ່ຄົບຖ້ວນ, ບໍ່ຖືກຕ້ອງ, ບໍ່ສົມບູນ, ກໍຂໍໃຫ້ຟ້າເບື້ອງບົນໄດ້ໂປດປະທານອະໄພ, ປະທານປັນຍາ. ຂໍໃຫ້ນັກທຳອາວຸໂສທຸກທ່ານ, ລວມທັງເກີເວຕຽນສອນເຊື່ອອາວຸໂສ, ໂປດສົ່ງເສີມຊີ້ແນະ ແລະ ເພີ່ມເຕີມໃຫ້ກັບຜູ້ນ້ອຍໄດ້. ສຳລັບໃນມື້ນີ້ ອະນຸໂມທະນາສາທຸກັບທຸກທ່ານເດີ. ສາທຸ. ທຸກທ່ານຢືນຂຶ້ນ. ດຽວຫຼັງຈາກອາຈານຈິນນະພາ ໂຄ້ງຄຳນັບຂອບໃຈສິ່ງທີ່ສາມຄຳນັບຫັນໜ້າມາຫາເຮົາແລ້ວ, ໄດ້ຍິນຄຳວ່າ ເອີ ເນາະ ຫຼືວ່າສອງສັນຍານເນາະ, ເຮົາກະຂອບໃຈວ່າ ເຊຍເຊຍ ຈິນນະພາ ຈຽງຊື່. ເຊຍເຊຍ ຈິນນະພາ ສຽງຊື່. ອະນຸໂມທະນາບຸນກັບທຸກທ່ານເດີ, ຮຽນເຊີນທຸກທ່ານນັ່ງລົງໄດ້. ສຽງຢາກຕົກເດ້ເນາະ ຢາກນອນບໍ່ ຫົວໜ້າຫ້ອງເຮົາຊະ. ເອົາລະ ຝຶກພະລັງເນາະ ພະລັງ. ເປັນໃດ ອາວຸໂສທ່ານຟັງພໍເຂົ້າໃຈບໍ່ ຫຼືວ່າຢາກຫຼັບລະ? ປົກກະຕິບໍ່ຫຼັບໂມງນີ້ຕິເນາະ. ເອົາລະ ຖືວ່າຄັ້ງນີ້ເນາະ ຫົວຂໍ້ບິງເຕີປັນຄັ້ງທຳອິດນະ ກໍເປັນຫົວຂໍ້ທີ່ສຳຄັນທີ່ຊັ້ນຮຽນທີ່ຈະຮອດນີ້ແຫຼະ ກໍຄືຄຸນນະວິເສດຂອງການເຂົ້າຟື້ນຟູຈິດເດີມແທ້. ກໍຖືວ່າມີຄວາມສຳຄັນເນາະ ມີຄວາມສຳຄັນຫຼາຍສຳລັບຜູ້ທີ່ຮັບທຳມະແລ້ວ. ຄືເຮົາເອງຮັບທຳມະໄປແລ້ວ ເຮົາກໍໄດ້ເຂົ້າຊັ້ນຮຽນນີ້ແມ່ນບໍ່ແມ່ນ? ເຮົາຈຶ່ງເຂົ້າໃຈຊີວິດຫຼາຍຂຶ້ນ ເຂົ້າໃຈທຳມະຫຼາຍຂຶ້ນເນາະ. ປະໂຫຍດກໍມີຫຼາຍຢ່າງ ບໍ່ວ່າຈະຖອນຊື່ຈາກນະລົກໄວ້ສະຫວັນຊັ້ນຕົ້ນ, ຖ້າເຂົ້າຊັ້ນຮຽນສອງມື້ນີ້ແລ້ວ ຊື່ກໍຖວາຍຂຶ້ນໄປແດນພຸດທາໄລສູງຂຶ້ນຕື່ມເນາະ. ເພາະວ່າຊັ້ນຮຽນນີ້ນະ ທີ່ຜ່ານມາກໍເຄີຍມີຜູ້ທີ່ ບໍ່ວ່າຄົນໄທຄົນລາວເນາະ ກໍມີບັນພະບຸລຸດເຂົ້າຝັນກ່ອນນະ. ໜ້ານີ້ບາງຄົນມາດ້ວຍເຫດປັດໄຈຫຼາຍຢ່າງ, ບາງຄົນກໍແມ່ນພະໂພທິສັດກວນອິນບອກໃຫ້ມາເຂົ້າຊັ້ນຮຽນນີ້ກໍມີ, ແລ້ວແຕ່ບຸນສຳພັນ. ບາງຄົນມາເຂົ້າຊັ້ນຮຽນນີ້ຍ້ອນບັນພະບຸລຸດໄປເຂົ້າຝັນເນາະ, ເພາະວ່າເພິ່ນອາໄສບຸນແຫຼະເນາະ, ການເຂົ້າຝັນຕ້ອງອາໄສບຸນສ່ວນໜຶ່ງໃນການມາບອກລູກຫຼານ. ບາງຄົນກໍແມ່ນເຈົ້າກຳນາຍເວນບໍ່ໃຫ້ມາເນາະ, ອັນນີ້ແມ່ນບໍ່ໃຫ້ມາ, ເຈົ້າກຳນາຍເວນແມ່ນບໍ່ໃຫ້ມາເນາະ. ແຕ່ເຂົາກໍຢາກມາເນາະ, ຢາກມາກໍຄືເຮົາແຫຼະ ຢາກມາຟັງເນາະ, ແຕ່ກໍຖືກດຶງນັ້ນດຶງນີ້, ແຕ່ສຸດທ້າຍຈິດໃຈກໍຕ້ອງຝ່າຟັນໃຫ້ໄດ້. ເອົາລະ ຖືວ່າຊັ້ນຮຽນນີ້ກໍຖືວ່າຊັ້ນຮຽນສຳຄັນຕໍ່ບັນພະບຸລຸດເຮົານຳ. ເພິ່ນຈະມາ ໃຜມີຊື່ສົ່ງມາ ເພິ່ນຈະມາຖ້າກ່ອນຕັ້ງແຕ່ວັນສຸກ. ບັນພະບຸລຸດເຮົາມາຖ້າກ່ອນ, ບັດຮອດມື້ມາເພິ່ນກໍຈະເບິ່ງວ່າໃຜໄດ້ມາ ກໍຈະໄດ້ຮັບດອກບົວໜຶ່ງດອກ ແລ້ວກໍເຂົ້າມາຟັງກັບລູກຫຼານ. ຖ້າໃຜບໍ່ໄດ້ມາຕາມຊື່ ເພິ່ນກໍຕ້ອງລົງໄປນະລົກ, ຖືກກັກຂັງລົງໂທດຢູ່ທີ່ນະລົກນະ, ກໍໜ້າເສຍດາຍ. ດັ່ງນັ້ນແລ້ວ ລູກຫຼານຜູ້ໃດທີ່ມີຊື່ແລ້ວ ຮັບທຳມະແລ້ວ ກໍຕ້ອງມາເຂົ້າໃຫ້ໄດ້ເນາະ ຊັ້ນຮຽນນີ້. ສ່ວນທີ່ເຮົາໄດ້ກໍໄດ້ໄປຂອງບັນພະບຸລຸດ, ສ່ວນທີ່ເຮົາຈະໄດ້ເຂົ້າໃຈຊີວິດຈາກ 10 ຫົວຂໍ້, ເຂົ້າໃຈທຳມະ ກໍຈະແມ່ນຂຶ້ນຈາກການຕັ້ງໃຈຟັງຂອງເຮົາ ແລ້ວກໍໄດ້ສະເດາະເຄາະເລັກເຄາະນ້ອຍໄປອີກ 200 ເຄາະເນາະ. ດັ່ງນັ້ນກໍຂໍໃຫ້ເຮົາຮັກສາໂອກາດ ດີບໍ່ດີ? ດີເນາະ. ຝັ່ງນີ້ກໍຈະມີນັກຮຽນມາເຂົ້າຕື່ມ. ເອົາລະ ເອົາສົງທານ. ດັ່ງນັ້ນ ມື້ນີ້ກໍສົມມາພາຄວນເນາະ. ດັ່ງນັ້ນ ຜູ້ນ້ອຍກໍຂໍສະຫຼຸບໄວ້ພຽງເທົ່ານີ້ນະ ໃນການສະຫຼຸບຫົວຂໍ້ຄຸນນະວິເສດຂອງການເຂົ້າຊັ້ນຮຽນຟື້ນຟູຈິດເດີມແທ້ເນາະ. ຕອນນີ້ກໍຂໍໃຫ້ທຸກທ່ານຮັກສາໂອກາດກໍແລ້ວກັນ.